ກ່ອນອື່ນໝົດກໍສະບາຍດີໝົດທຸກຄົນເນາະ. ມື້ນີ້ເຮົາຈະມາຮຽນໃນວິຊາສຳຫຼວດວັດແທກເນາະ, ຊຶ່ງຂ້າພະເຈົ້າເອງຊື່ ຈັນບຸນພັນ ວິໄລພອນເນາະ, ຈະມາບັນຍາຍກ່ຽວກັບວິຊາສຳຫຼວດເນາະ, ເນັ້ນຫຼັກໂດຍມາສຳຫຼວດພາກວິສະວະກຳກໍ່ທາງ ແລະ ຂົນສົ່ງເນາະ. ໃນບົດຮຽນເຮົາຈະມາຮຽນມື້ນີ້ ເຮົາຈະມາ ໜຶ່ງເນາະ ເຮົາຈະມາຮຽນຮູ້ກ່ຽວກັບການສຳຫຼວດວ່າ ການສຳຫຼວດມັນແມ່ນຫຍັງເນາະ. ການສຳຫຼວດແມ່ນຫຍັງນີ້ ທາງອາຈານຈະແນະນຳໂດຍອ້າງອີງຈາກວິດີໂອແນະນຳຂອງມະຫາໄລຈຸລາລົງກອນເນາະ. วิศวกรรมสำรวจน่าจะเรียนเกี่ยวกับพวกสำรวจ ชุมชน หรือว่าอาจจะเป็นการสำรวจทรัพยากรธรรมชาติ เช่น ป่าไม้ การเป็นอยู่ในประเทศอะไรบ้างคะ มนุษย์เราสงสัยและค้นคว้ามาตลอดค่ะ ว่าเราอยู่ที่ตำแหน่งไหนบนพื้นโลกที่กว้างใหญ่ใบนี้ เราไม่เคยหยุดหาคำตอบว่าโลกมีลักษณะอย่างไร ตั้งแต่สมมติฐานแรกที่เราคิดว่าโลกมีลักษณะแบน จนมาถึงปัจจุบันที่เราค้นพบว่าโลกมีลักษณะเป็นทรงกลมคล้ายกับผลส้ม ก็ถูกพิสูจน์ด้วยการเดินทางออกสำรวจ และค้นพบว่าเราเดินทางโคจรมาที่ยังจุดเดิม การเดินทางในสมัยก่อน เราต้องอาศัยดูทิศทางผ่านดวงอาทิตย์ในเวลากลางวัน และดูผ่านดวงดาวในเวลากลางคืน และทุกอย่างก็พัฒนามาตลอด จนเรารู้ว่าโลกของเราอยู่ที่ตำแหน่งไหนในระบบสุริยะจักรวาล วิศวกรรมสำรวจ สำรวจอะไร ทำอะไร มันก็เริ่มต้นมาจากตรงนี้นี่แหละค่ะ เราทำหน้าที่สำรวจและเรียนรู้วิธีการระบุตำแหน่งของสิ่งต่างๆ บนโลก ไม่ว่าจะเป็นคน สิ่งของ หรือสถานที่ และนำข้อมูลเหล่านั้นมาแปลผล กลายเป็นตำแหน่งที่เราระบุลงไปในสิ่งที่เราเรียกว่าแผนที่ วิศวกรรมสำรวจเข้ามามีส่วนเกี่ยวข้องในชีวิตประจำวันของเราอย่างหลีกเลี่ยงไม่ได้ ยกตัวอย่างง่ายๆ อย่างเช่น นาวิเกเตอร์ที่ติดตั้งบนรถยนต์ หรือแม้กระทั่งแผนที่ที่เราใช้ผ่านโทรศัพท์มือถืออยู่ทุกวัน เราต้องใช้ข้อมูลมากมายมหาศาลในการระบุจุดแต่ละจุดว่าอยู่ที่บริเวณไหน เชื่อว่าใครหลายๆ คนก็ต้องเคยดูหลังคาบ้านตัวเองผ่าน Google Earth การวางแผนสร้างสิ่งก่อสร้างต้องใช้เราในขั้นตอนแรก เพราะไม่มีใครรู้ดีเท่าเราว่าพื้นที่นั้นเป็นอย่างไร อย่างการขุดอุโมงค์รถไฟฟ้าใต้ดิน เราก็สามารถบอกได้ว่าต้องขุดไปทางไหน ถึงจะทำให้มาเจอกัน และสามารถบอกได้ว่าจะมีผลกระทบต่อบริเวณรอบๆ อย่างไรบ้าง ในเรื่องของเศรษฐศาสตร์การคำนวณ เราสามารถช่วยประเมินผลผลิตทางการเกษตรในพื้นที่กว้างขวางได้ โดยการนำภาพถ่ายทางอากาศและภาพถ่ายดาวเทียม มาช่วยในการวิเคราะห์และแปลผลข้อมูล ในการคาดการณ์และป้องกันภัยพิบัติ เราสามารถนำข้อมูลจากภาพถ่ายดาวเทียม มาสร้างแผนที่น้ำ เพื่อดูทิศทางการไหลของน้ำ และป้องกันภัยพิบัติได้ การศึกษาการเคลื่อนตัวของแผ่นเปลือกโลก ทำให้เราสามารถคาดการณ์การเกิดภัยพิบัติ อย่างเช่นสึนามิได้ เพื่อที่จะนำไปวางแผนป้องกันและอพยพผู้คนได้ทันเวลา นวัตกรรมการสำรวจถูกนำมาประยุกต์ใช้กับการทำงานในปัจจุบัน ไม่ว่าจะเป็นการติดตั้ง GPS บนรถ เพื่อติดตามรถแท็กซี่ หรือติดตามรถส่งของ เพื่อนำข้อมูลไปใช้ในการวางแผนงาน ให้เกิดประสิทธิภาพสูงสุด ทั้งหมดมันอยู่ที่เราจะนำไปใช้อย่างไร วิทยาศาสตร์พบว่าโลกมีอยู่ แต่วิศวกรรมสร้างโลกในแบบที่ไม่เคยเป็นมาก่อน ภาควิชาวิศวกรรมสำรวจ คณะวิศวกรรมศาสตร์ จุฬาลงกรณ์มหาวิทยาลัย จากรากฐานสู่สังคมนวัตกรรม ສ່ວນເນື້ອໃນ ແລະ ບົດນຳເນາະ ຫຼັກໆທີ່ເຮົາຈະຮຽນໃນມື້ນີ້ນະ ກໍຄືເຮົາຈະມີປະມານ ສອງ ສີ່ ຫົກ ແປດ 10 ຫົວຂໍ້ຍ່ອຍນະ. ອັນທີໜຶ່ງເນາະ ການສຳຫຼວດ ແລະ ຫຼັກການສຳຫຼວດພາກພື້ນດິນນະ. ສຳຫຼວດພາກພື້ນດິນທີ່ ອາຈານໄດ້ເວົ້າຜ່ານໄປມື້ຫວ່າງກີ້ແຫຼະເນາະ, ຄືຄວາມໝາຍວ່າ ການສຳຫຼວດທີ່ໃຊ້ກ້ອງ ໃຊ້ການວັດແທກດ້ວຍແມັບ ດ້ວຍຫຍັງຕ່າງໆ ທີ່ເຮົາໃຊ້ປັດຈຸບັນ ອາດຈະເປັນ GPS ພວກຫຍັງຕ່າງໆແຫຼະເນາະ. ຕໍ່ມາກໍຄືຫົວໜ່ວຍການວັດແທກມຸມ, ຫົວໜ່ວຍມາດຕະຖານການວັດແທກຂອງນານາຊາດເນາະ ທີ່ໃຊ້ກັນທົ່ວໂລກຫັ້ນເນາະ. ແລະ ຕໍ່ມາກໍຄືພວກມາດຕາສ່ວນ, ມາດຕາສ່ວນຂອງແຜນທີ່ທີ່ເຮົາໃຊ້ເນາະ ໃນວຽກໃນການວັດແທກຕ່າງໆເນາະ. ອັນສີ່ມາກໍຄືການວັດແທກໄລຍະໃນແຜນທີ່ເນາະ. ຫ້າຄືລັກສະນະຂອງວຽກສຳຫຼວດເນາະ. ຫົກຄືຮູບຊົງ ຫຼືວ່າໂມເດວອ້າງອີງ ຫຼືວ່າຄ່າຄົງທີ່ທີ່ເຮົາໃຊ້ໃນການສຳຫຼວດເນາະ. ເຈັດເນາະ ການສຳຫຼວດພາກພື້ນດິນ. ອັນນີ້ການສຳຫຼວດພາກພື້ນດິນສ່ວນນີ້ເນາະ ຈະເປັນທີ່ເປັນເຮົາໃຊ້ກ້ອງໃຊ້ຫຍັງຕ່າງໆເນາະ. ແລ້ວກໍການສຳຫຼວດພາກພິເສດອື່ນໆເນາະ, ລະບົບພິກັດສາກເນາະ, ຊະນິດຂອງແຜນທີ່ເນາະ. ຖ້າໄດ້ເບິ່ງເນາະ ການສຳຫຼວດ ແລະ ຫຼັກການຂອງການສຳຫຼວດພາກພື້ນດິນເນາະ. ການສຳຫຼວດເນາະ ຫຼືວ່າ surveying ແບ່ງອອກເປັນພາກໃຫຍ່ໆ ດັ່ງຕໍ່ໄປນີ້ເນາະ. ໜຶ່ງ ຄືການສຳຫຼວດພາກພື້ນດິນເນາະ ຫຼືວ່າ Earth Surface ເນາະ Survey ຫັ້ນເນາະ. ແລ້ວກໍການສຳຫຼວດທາງອາກາດເນາະ. ການສຳຫຼວດທາງອາກາດໃນປັດຈຸບັນສ່ວນຫຼາຍເຂົາເຈົ້າໃຊ້ຫຼາຍນະເນາະ. ໃນແຕ່ກີ້ ໃນຍຸກແຕ່ກ່ອນພຸ້ນ ຄືຄວາມໝາຍວ່າການສຳຫຼວດທາງອາກາດນີ້ ເຂົາເຈົ້າຈະໃຊ້ຍົນເນາະ, ໃຊ້ຍົນພວກເຮລິຄອບເຕີ ຫຼືວ່າຍົນຫຍັງຕ່າງໆ ທີ່ຕິດເຄື່ອງຖ່າຍພາບທາງອາກາດນີ້ເນາະ ເປັນຕົວຖ່າຍພາບເນາະ. ແຕ່ປັດຈຸບັນການພັດທະນາມັນໄດ້ເພີ່ມຂຶ້ນ, ມັນຈະມີພວກໂດຣນເນາະ ທີ່ມາຊ່ວຍ ທີ່ເປັນເຄື່ອງບິນໄຮ້ຄົນຂັບຂະໜາດນ້ອຍນັ້ນເນາະ ທີ່ເຮົາບັງຄັບຂຶ້ນໄປ ບັງຄັບໃຫ້ເຮົານັ້ນເນາະ ໃຫ້ຖ່າຍພາບຕາມທີ່ເຮົາຕ້ອງການໃນແຕ່ລະພື້ນທີ່ຫັ້ນເນາະ. ສ່ວນການສຳຫຼວດດ້ວຍດາວທຽມນີ້ເນາະ Satellite ນີ້ເນາະ Survey ນີ້ເນາະ ອັນນີ້ການສຳຫຼວດອັນນີ້ສ່ວນຫຼາຍພວກນ້ອງ ທີ່ຈິງການຮຽນອັນນີ້ແທ້ໆ ແມ່ນເຮົາຈະໄດ້ໄປຮຽນຢູ່ ປ.ໂທ ພຸ້ນເນາະ ແຕ່ວ່າທາງອາຈານຊິມານຳສະເໜີສູ່ຟັງເນາະ ຄືເປັນການຖ່າຍພາບຢູ່ນອກອະວະກາດເນາະ ຄືຄວາມໝາຍວ່າຜ່ານທາງດາວທຽມລົງມາຍັງໂລກເນາະ. ຄືໃນປັດຈຸບັນ ຄືຄວາມໝາຍວ່າການສຳຫຼວດທາງດາວທຽມພວກຫຍັງຕ່າງໆນີ້ເນາະ ແມ່ນມັນຈະມີຂໍ້ມູນທີ່ເຂົາເຈົ້າໃຫ້ເຮົາໃຊ້ໄດ້ຢູ່ໃນໄຟລ໌ ຄືພວກ Google Earth ພວກຫຍັງຕ່າງໆເນາະ. ເຊັ່ນວ່າ ຂ້ອຍຊິໃຫ້ເບິ່ງແບບເປັນ Google Earth ເນາະ ເຊັ່ນວ່າມັນຈະປະມານນີ້ເນາະ. ຄື Google Earth ນີ້ ຄືຄວາມໝາຍກ່ອນຊິໄດ້ພວກນີ້ນີ້ເນາະ ກ່ອນຊິໄດ້ແຜນທີ່ລວມຂອງທົ່ວໂລກເນາະ ສົມມຸດວ່າຊູມເຂົ້າມາຄືແຜນທີ່ປະເທດລາວຫຍັງຕ່າງໆ ອັນນີ້ເນາະ ກ່ອນເຮົາຊິໄດ້ພວກນີ້ຂຶ້ນມາແມ່ນຜ່ານການຖ່າຍຈາກດາວທຽມນອກໂລກພຸ້ນເຂົ້າມາເນາະ. ສົມມຸດເນາະ ຂ້ອຍຕັ້ງສະຖານທີ່ໄວ້ເປັນໄຊງານຂອງຂ້ອຍເນາະ ທີ່ເຄີຍໄປສຳຫຼວດເນາະ. ສົມມຸດວ່າຂ້ອຍຕິກເຂົ້າໄປໄຊງານໃດໄຊງານໜຶ່ງເນາະ ສົມມຸດວ່າເຂື່ອນເນາະ ມັນກໍຈະລິງໄປຫາເຂື່ອນນະ. ມັນກໍຈະລິງເຂົ້າມາຫາເຂື່ອນແບບນີ້ເນາະ. ເຊິ່ງຂໍ້ມູນຈຳນວນນີ້ຖືກລະບຸດ້ວຍຕຳແໜ່ງເນາະ, ຕຳແໜ່ງດ້ານ ອາດຈະເປັນ coordinate ເຄົ້າສາກ ພວກຫຍັງຕ່າງໆຫັ້ນເນາະ. ແລະ ຂໍ້ມູນຈຳນວນນີ້ເນາະ ເຮົາສາມາດນຳໃຊ້ເນາະ ໃນໂໝດ GIS ຫຼືວ່າ Surface ທີ່ເປັນລະດັບແຕກຕ່າງຂອງໜ້າດິນ ເພື່ອໃຊ້ໄວ້ວິເຄາະໃນການວາງແຜນເນາະ, ວາງແຜນການອອກແບບບໍ ວາງຜັງເມືອງບໍ ຫຼືວ່າແຜນທີ່ທາງການທະຫານບໍ ຫຼືວ່າການກະເສດຫຍັງຕ່າງໆ ແມ່ນເຮົາຈະໃຊ້ພວກນີ້ເນາະ. ແມ້ແຕ່ພວກກົມອຸຕຸນິຍົມ ຫຼືວ່າຫຍັງຕ່າງໆ ທີ່ຈະອອກແຈ້ງການວ່າ ນ້ຳຖ້ວມ ມັນຖ້ວມເຖິງລະດັບໃດ ຖ້ວມເຖິງເຂດໃດ ໃນລະດັບນ້ຳຂອງລະດັບນີ້ຈະຖ້ວມເຖິງໃສແດ່ ຈະຖ້ວມ ເຂົ້າຖ້ວມບ້ານໃດເມືອງໃດແດ່ຊີ້. ກ່ອນຈະອອກແຈ້ງການຈຳນວນນັ້ນ ແມ່ນສຶກສາຕາມລະດັບຂອງການຖ່າຍພາບດາວທຽມນີ້ເນາະ ເປັນຕົວອ້າງອີງເນາະ. ໄດ້ຍິນເນາະ? ສະນັ້ນເນາະ ໂອ້ ເຂື່ອນນີ້ຢູ່ສະຫວັນນະເຂດເດ້ເນາະ ເພາະວ່າເປັນເຂື່ອນຂອງ ເຂື່ອນເກັບຫາງແຮ່ຂອງບໍ່ຄຳເຊໂປນເນາະ. ສ່ວນການສຳຫຼວດໃຕ້ດິນເນາະ ການສຳຫຼວດໃຕ້ດິນນີ້ ທີ່ຈິງເຮົາຈະໄດ້ໄປຮຽນອີກວິຊາໜຶ່ງຢູ່ໃນປະມານປີ 3 ເນາະ ເພາະວ່າເວລາເຈົ້າຂຶ້ນຮອດປີ 3 ເຈົ້າຈະໄດ້ຮຽນພວກ material ພວກຫຍັງຕ່າງໆ ທີ່ເປັນວິຊາດ້ານນີ້ສະເພາະເນາະ ແລ້ວກໍຈະມີພວກອາຈານແສງຈັນມາສອນວິຊາອຸໂມງເນາະ ການສຳຫຼວດໃຕ້ດິນ ການເຮັດອຸໂມງບໍ ການສຳຫຼວດເມືອງແຮ່ພວກຫຍັງຕ່າງໆເນາະ ດ້ານໃຕ້ດິນນີ້ເນາະ. ອັນຕໍ່ໄປຄືການສຳຫຼວດທາງສະໝຸດສາດນະ ແຕ່ວ່າບ້ານເຮົາບໍ່ຄ່ອຍໄດ້ໃຊ້ປານໃດທາງສະໝຸດສາດນະ ຄືອັນນີ້ຄືການສຳຫຼວດທາງທະເລນະ ທາງທະເລ ຫຼື ມະຫາສະໝຸດນັ້ນ. ການສຳຫຼວດຈຳນວນນີ້ຖືວ່າມັນຈະກວມເອົາແລວທາງການເດີນເຮືອບໍ ພວກຫຍັງຕ່າງໆ ເພື່ອເປັນແລວ ເພື່ອເຮົາອອກເສັ້ນທາງ ຫຼືວ່າຂອບເຂດໃນໜ້ານ້ຳຫຍັງຕ່າງໆນັ້ນເນາະ ເປັນຕົວກຳນົດ. ເຊິ່ງວ່າໂດຍທົ່ວໄປແລ້ວ ການເດີນເຮືອ ຫຼືວ່າການຫຍັງຕ່າງໆ ທີ່ຢູ່ມະຫາສະໝຸດທີ່ກວ້າງນັ້ນເນາະ ເຮົາຈະໃຊ້ຫຼັກການຂອງການສຳຫຼວດນີ້ເປັນຕົວວັດໄລຍະທາງການໄປ ຈຸດທີ່ເຮົາຢູ່ ພວກຫຍັງຕ່າງໆ ແມ່ນລ້ວນແລ້ວແຕ່ໃຊ້ຫຼັກການພວກນີ້ເປັນຕົວກຳກັບເນາະ. ທິດທາງທີ່ຈະກັບ, ທິດທາງທີ່ຈະໄປຕໍ່ຫຍັງຕ່າງໆ ແມ່ນໃຊ້ຫຼັກການທີ່ຂໍ້ມູນທີ່ເຮົາສຳຫຼວດໄວ້ກ່ອນ ທີ່ເປັນແຜນທີ່ລວມຂອງມະຫາສະໝຸດນັ້ນເນາະ ເປັນຕົວບົ່ງບອກ. ຕໍ່ເນາະ ມາຕໍ່ຄືຫຼັກການສຳຫຼວດພາກພື້ນດິນເນາະ. ຄືຫຼັກການສຳຫຼວດພາກພື້ນດິນເນາະ ການສຳຫຼວດໝຸດຖານອ້າງອີງໃນການສຳຫຼວດເນາະ. ຂ້ອຍສົມມຸດວ່າເຮົາຊິສຳຫຼວດພື້ນທີ່ໃດໜຶ່ງ ສົມມຸດວ່າພື້ນທີ່ຈະອອກແບບອາຄານບໍ ຫຼືວ່າອອກແບບຫຍັງຕ່າງໆ ທີ່ເປັນພື້ນທີ່ນ້ອຍ ຫຼືພື້ນທີ່ໃຫຍ່ເນາະ. ສະນັ້ນການສຳຫຼວດຈຳນວນນີ້ເນາະ ຈະຄິດໃນເງື່ອນໄຂຄືມີໝຸດຖານອ້າງອີງເນາະ. ໝຸດຖານອ້າງອີງຈຳນວນນີ້ຈະມີຢູ່ໃນສອງເງື່ອນໄຂເນາະ, ສອງເງື່ອນໄຂທີ່ຈະສ້າງໝຸດຖານອ້າງອີງ ທີ່ພວກນ້ອງອາດຈະເຂົ້າໄປໂຮງຮຽນ ອາດຈະເຄີຍເຫັນຢູ່ແຖວໃກ້ຫໍຂາວຫັ້ນເນາະ ແລ້ວກໍຂ້ອຍຕັ້ງໄວ້ຢູ່ແຖວປະມານເສົາໄຟຟ້າດ້ານໜ້າຂອງທາງເຂົ້າພາກຂົວທາງເນາະ ຫຼືວ່າເຮົາເອີ້ນກັນວ່າ BM ຫັ້ນເນາະ. ສະນັ້ນກ່ອນຈະສຳຫຼວດຫຍັງຕ່າງໆ ພື້ນທີ່ບໍຫຍັງຕ່າງໆ ຫຼືວ່າຈະສຳຫຼວດທາງພາບຖ່າຍຫຍັງຕ່າງໆ ເຮົາຈະໃຊ້ point cloud ຫຼື contour cloud point ຈຳນວນນີ້ເພື່ອເປັນຈຸດອ້າງອີງໃນການອອກຄ່າຕ່າງໆເນາະ. ແລ້ວມັນມີສອງເງື່ອນໄຂທີ່ຈະສ້າງໝຸດຈຳນວນນີ້ເນາະ. ເງື່ອນໄຂທີໜຶ່ງກໍຄືເຮົາຕັ້ງກ້ອນເບຕົງຈຳນວນນີ້ຂຶ້ນມາແລ້ວ ເອົາຄ່າຈິງມາເຂົ້າເນາະ ຫຼືເຂົາເອີ້ນວ່າ sea level ເນາະ. Sea level ນີ້ໝາຍເຖິງວ່າ ເປັນຄ່າຕົວປະສານຂອງໂລກທີ່ກຳກັບຢູ່ໃນຫົວໝຸດຕຳແໜ່ງທີ່ເຮົາຈະຕັ້ງກ້ອງ ຫຼືວ່າຄຳນວນຄ່າຕ່າງໆໃນພື້ນທີ່ນັ້ນໆນັ້ນ. ໂດຍເຮົາໃຊ້ການຫາຄ່າຈຳນວນນີ້ດ້ວຍເຄື່ອງມື ເຊັ່ນວ່າອາດຈະເປັນ GPS ເນາະ ໃນຍຸກປັດຈຸບັນມັນເປັນ GPS ຫຼືວ່າເນາະ ຖ້າພື້ນທີ່ແຖວໃກ້ຂອງກົມແຜນທີ່ພວກຫຍັງຕ່າງໆ ທີ່ເຂົາເຈົ້າມີໝຸດອ້າງອີງຢູ່ແລ້ວ ແລະ ເຮົາໄປຕັ້ງແຖວໃກ້ ກໍແມ່ນເດີນມາຈາກພວກພື້ນທີ່ຂອງກົມແຜນທີ່ທີ່ເຂົາເຈົ້າຕັ້ງເປັນໝຸດຂອງແຫ່ງຊາດໄວ້ຫັ້ນ. ແລ້ວກໍລະນີທີສອງຄືໝຸດອ້າງອີງສົມມຸດເນາະ. ໄອ້ສ້າງອ້າງອີງສົມມຸດນີ້ກໍຢ່າງໜ້ອຍສອງຈຸດຄືກັນເນາະ. ໂດຍເງື່ອນໄຂສົມມຸດວ່າຖ້າເຮົາຊິສຳຫຼວດພື້ນທີ່ໃດໜຶ່ງເນາະ ເຮົາຕ້ອງສ້າງຢ່າງໜ້ອຍສອງຄູ່ ຫຼືວ່າຖ້າໃນຮູບແບບທີ່ເຮົາສຳຫຼວດທາງ ຖ້າສຳຫຼວດທາງເຮົາກໍຈະສ້າງເປັນຫຼາຍໆຄູ່ເນາະ. ສົມມຸດວ່າ 500 ແມັດຂ້ອຍໃສ່ໜຶ່ງຄູ່ ຫຼືວ່າ ເປັນກິໂລ ຂ້ອຍໃສ່ໜຶ່ງຄູ່ ເພື່ອງ່າຍຕໍ່ການດຶງຄ່າໝົດຈຳນວນນີ້ມາອ້າງອີງຕອນອອກແບບແລ້ວ ແລ້ວຕອນໄປກໍ່ສ້າງນັ້ນເນາະ ແມ່ນຈະອ້າງອີງຈາກຄ່າໝຸດພວກນີ້ໄປເປັນຕົວກຳກັບຄ່າທີ່ຈະລົງມືກໍ່ສ້າງ ຫຼືວ່າຕາມຄ່າທີ່ເຮົາອອກແບບຢູ່ໃນແບບ ເພື່ອລົງກໍ່ສ້າງຕົວຈິງໃຫ້ມັນໄດ້ຕາມແບບຫັ້ນເນາະ. ສະນັ້ນການສ້າງໝຸດ ເຮົາຈະສ້າງໝຸດຈຳນວນນີ້ຂຶ້ນມາເນາະ ເຊິ່ງມີຕົວປະສານກຳກັບແມ່ນຄ່າໝຸດອ້າງອີງຈຳນວນນີ້ ສ່ວນລະດັບເນາະ ແມ່ນເຮົາອີງໃສ່ລະດັບໜ້ານ້ຳທະເລປານກາງເນາະ. ເປັນຫຍັງຈຶ່ງເວົ້າໜ້ານ້ຳທະເລປານກາງ? ຄ້າຍໆຄືແບບວ່າການສຶກສາຂອງຂໍ້ມູນເນາະ ຄືຄວາມໝາຍວ່າ ຄ່າລະດັບຢູ່ລະດັບກາງແລ້ວມັນບໍ່ຖ້ວມໃສ ທີ່ເຮົາສາມາດຄົງຢູ່ໄດ້ເນາະ. ສົມມຸດວ່າຢູ່ໆວ່າເຈົ້າຊິໄປຕັ້ງເຮືອນຢູ່ແຄມຂອງຊີ້ເນາະ ເຈົ້າກໍຕ້ອງສຶກສາວ່າ ນ້ຳຂອງນັ້ນມັນຈະຂຶ້ນເຖິງໃສ ໃນຮອບປີໃດມັນຈະຂຶ້ນເຖິງໃສ ນັ້ນເອົາເປັນຄ່າລະດັບທີ່ກຳກັບ. ຕ່າງແຕ່ວ່າເຮົາໃຊ້ຄ່າຂອງລະດັບທີ່ເປັນນ້ຳທະເລປານກາງ ຄືຄ່າທີ່ທົ່ວໂລກ ເປັນດາຕ້ຳທີ່ຍອມຮັບໃນທົ່ວໂລກເນາະ ໃຊ້ຄ່າລະດັບດຽວກັນນີ້ເປັນຕົວກຳກັບ. ສ່ວນກໍລະນີທີ່ຈຸດອ້າງອີງທີ່ເຮົາສົມມຸດຂຶ້ນມາ ລະແມ່ນເຮົາສາມາດສົມມຸດ ແລະ ສົມທຽບຄ່າລະດັບຕ່າງໆ ທີ່ເຮົາຈະໃຊ້ໃນພື້ນທີ່ກໍ່ສ້າງນັ້ນໆເລີຍ ໄດ້ເລີຍເນາະ ໂດຍອີງໃສ່ການ ໜຶ່ງ ສົມມຸດວ່າເງື່ອນໄຂທີ່ຈະລະບາຍນ້ຳອອກຈາກພື້ນທີ່ ເງື່ອນໄຂສອງ ຄືນ້ຳຈະບໍ່ຖ້ວມໃນພື້ນທີ່ທີ່ເຮົາຈະຕັ້ງສິ່ງກໍ່ສ້າງ ຫຼືວ່າໂຄງການເຮົາໃສ່ເນາະ ສຶກສາໃນເງື່ອນໄຂແບບນັ້ນເນາະ. ສ່ວນການສຳຫຼວດເນາະ ຈະສຳຫຼວດຈາກພາກສ່ວນໃຫຍ່ໄປຫາພາກສ່ວນນ້ອຍເນາະ. ຄືອັນນີ້ເນາະ ໂດຍທົ່ວໄປແລ້ວການສຳຫຼວດ ເປັນຫຍັງຈຶ່ງເວົ້າວ່າການສຳຫຼວດຈະສຳຫຼວດຈາກພາກສ່ວນໃຫຍ່ໄປຫາພາກສ່ວນນ້ອຍເນາະ? ຄືໃນປັດຈຸບັນເນາະ ການສຳຫຼວດແມ່ນເຮົາຈະສຳຫຼວດນັບຕັ້ງແຕ່ພູມິພາກລະດັບຄືປະເທດບໍ ລະດັບຂອງໂລກບໍ ລະດັບຂອງຫຍັງຕ່າງໆ ນັ້ນຄືເປັນພາກສ່ວນໃຫຍ່ເນາະ. ແຕ່ວ່າບັດທີ່ເຮົາຈະສ້າງພວກເປັນໂຄງການ ເປັນການອອກແບບຫຍັງຕ່າງໆ ເຮົາຈະສຳຫຼວດເປັນພື້ນທີ່ນ້ອຍ ຫຼືເອີ້ນວ່າ plan survey ຫັ້ນເນາະ ຫຼືວ່າພວກນ້ອງອາດຈະເຄີຍໄດ້ຍິນພາສາໄທເຂົາເອີ້ນ land survey ພວກຫຍັງຕ່າງໆຫັ້ນນະ ເຂົາໃຊ້ໃນວຽກສຳຫຼວດນະ. ເຮົາມາຕໍ່ທີ່ຫົວໜ່ວຍການວັດແທກມຸມເນາະ ແລະ ຫົວໜ່ວຍມາດຕະຖານການວັດແທກນະ. ຫົວໜ່ວຍການວັດແທກມຸມເນາະ ໃນປັດຈຸບັນນະ ທີ່ເຮົາໃຊ້ນະ ຄືມີຫົວໜ່ວຍວັດແທກມຸມທີ່ເປັນຕົວນີ້ເນາະ. Sexagesimal ເນາະ System ເນາະ ເປັນລະບົບຂອງອັງກິດເນາະ ທີ່ເຮົາໃຊ້ປັດຈຸບັນເນາະ ທີ່ຫຼາຍໆຄົນເຂົ້າໃຈ ກໍຄືຫົວໜ່ວຍທີ່ເຮົາໃຊ້ເປັນລະບົບອັງກິດເນາະ ກໍຄືເຮົາໃຊ້ມີອົງສາເນາະ ດີກຣີ ລິບດາ ມິນັດນີ້ເນາະ ແລ້ວກະຟີລິບດາກັບເຊັກກັນນັ້ນເນາະ. ເຊິ່ງອີງຕາມຫົວໜ່ວຍພວກນີ້ເນາະ ການຄຳນວນຈະໃຊ້ຫຼັກການຄືຄວາມໝາຍວ່າ ໜຶ່ງວົງຮອບຂອງວົງມົນເນາະ ຈະແບ່ງໂດຍສີ່ສ່ວນທີ່ເຮົາເຄີຍຮຽນຢູ່ໃນອັນນັ້ນເນາະ. ສີ່ສ່ວນນີ້ສະແດງວ່າພາກສ່ວນໜຶ່ງຂອງມຸມຈະເທົ່າກັບ 90 ອົງສາ ຫຼືວ່າໜຶ່ງວົງຮອບຈະທຽບເທົ່າກັບ 360 ອົງສາເນາະ. ນັ້ນແມ່ນຕົວປຽບທຽບຂອງຫົວໜ່ວຍມຸມເນາະ. ອີກສ່ວນທີສອງແມ່ນເປັນລະບົບຂອງຝຣັ່ງເສດເນາະ ເປັນເຊັງຕີຊີມໍເນາະ ຊິສເຕັມເນາະ. ເຊິ່ງຫົວໜ່ວຍວັດແທກມຸມຈະເປັນ ສ່ວນຫຼາຍເປັນເກດເນາະ ເປັນເກດ ຫຼືວ່າພາສາດ້ານຝຣັ່ງແທ້ເຂົາຈະເອີ້ນເປັນກາດເນາະ ແລ້ວກະເຊັນຕີກາດເນາະ ເຊັນຕີກາດອີກເທື່ອໜຶ່ງເນາະ ສະແດງເປັນສາມຫົວໜ່ວຍ. ແຕ່ວ່າໃນຫົວໜ່ວຍອັນນີ້ເນາະ ສ່ວນຫຼາຍໃນກ້ອງລຸ້ນປັດຈຸບັນແລ້ວບໍ່ຄ່ອຍມີແລ້ວເນາະ. ຖ້າເປັນກ້ອງທີ່ເປັນກ້ອງທິວລິບທີ່ຢູ່ໃນຄະນະເຮົາທີ່ເປັນລຸ້ນເກົ່າຂອງສະວິດເຊີແລນ ພວກຫຍັງຕ່າງໆ ພຸ້ນຍັງມີຢູ່ເນາະ. ເຊິ່ງຄ່າປຽບທຽບດ້ານມຸມກໍຄືວົງຮອບ ຖ້າມຸມແບ່ງອອກເປັນສີ່ສ່ວນຂອງວົງມົນ ສະແດງວ່າໂດຍ 90 ອົງສາແມ່ນຈະເທົ່າກັບ 100 ກາດເນາະ. ສະນັ້ນ ໜຶ່ງວົງຮອບຂອງວົງມົນວົງກົມມັນເນາະ ຈະເທົ່າກັບ 400 ກາດນະ. ສະນັ້ນຄືຕົວວັດຂ ຂອງວົງຮອບໃນວົງມົນເນາະ ວ່າ ເຈົ້າຖາມໃໝ່ເບິ່ງ. ວ່າ ແປັບໜຶ່ງເດີ. ໂອເຄເນາະ ຢາກມາໄກໜ້ອຍໜຶ່ງເນາະ. ສະນັ້ນເນາະ ໄອ້ກາດນີ້ມັນຈະເປັນ 400 ກາດຕໍ່ໜຶ່ງວົງຮອບຫັ້ນເນາະ. ໄອ້ທີສາມຄືມິນລ່ຽມເນາະ ມິນລ່ຽມ ຄືພວກນ້ອງອາດຈະເຄີຍເບິ່ງໜັງເບິ່ງຫຍັງຕ່າງໆ ຢູ່ໃນໜັງສົງຄາມພວກຫຍັງຕ່າງໆ ສົມມຸດວ່າຍິງສະໄນເປີພວກຫຍັງຕ່າງໆເນາະ ພວກນ້ອງຈະເຄີຍໄດ້ຍິນວ່າ ເຜື່ອ 1 ມິນລ່ຽມ ເຜື່ອ 2 ມິນລ່ຽມຫຍັງຕ່າງໆນັ້ນເນາະ. ອັນນີ້ກໍຄືຫົວໜ່ວຍວັດມຸມຄືກັນເນາະ. ໃນໜຶ່ງວົງຮອບຈະມີ 2 ລາດຽນເນາະ ຫຼືປະມານ 6,283 ນີ້ເນາະ ລ່ຽມ ຫຼືວ່າ 1 ມິນລ່ຽມຈະມີຄ່າເທົ່າກັບ ໜຶ່ງສ່ວນ 6,400 ນີ້ເນາະ ຂອງວົງມົນເນາະ. ສ່ວນຫຼາຍຫົວໜ່ວຍພວກນີ້ແມ່ນໃຊ້ໃນທາງດ້ານການທະຫານນະ. ສ່ວນຫຼາຍທາງເຮົາແທ້ບໍ່ຄ່ອຍໃຊ້ເນາະ ມີແຕ່ເບິ່ງໜັງແລ້ວກະຟັງໆມາຊື່ໆເນາະ. ຖ້າຜູ້ໃດເບິ່ງໜັງສົງຄາມ ເບິ່ງໜັງສະໄນເປີ ໜ້າຈະເຄີຍໄດ້ຍິນນະ ເລື່ອງພວກນີ້. ໄປຕໍ່ເນາະ ຫົວໜ່ວຍວັດແທກມຸມເນາະ. ຕໍ່ທີ່ຫົວໜ່ວຍວັດແທກມຸມ ຫົວໜ່ວຍວັດແທກຫຍັງຕ່າງໆຄືເກົ່າເນາະ. ຫົວໜ່ວຍວັດແທກ SI ເນາະ ທີ່ເຮົາໃຊ້ປັດຈຸບັນເນາະ ຫຼືວ່າທີ່ເຮົາໃຊ້ໂດຍທົ່ວໄປຫັ້ນແຫຼະເນາະ ຄືໄລຍະ ພວກໄລຍະນີ້ເຮົາກໍຈະແທກເປັນກິໂລແມັດນະ ແມັດ ຊັງຕີແມັດ ຫຼືວ່າມິນລີແມັດຫັ້ນເນາະ. ສ່ວນນ້ຳໜັກເຮົາກໍຈະໃຊ້ເປັນໂຕນ ກິໂລກຣາມ ກຣາມເນາະ. ສ່ວນເວລາເຮົາກໍໃຊ້ພວກໂມງ ໂມງແທນທີ່ດ້ວຍເຮັດ ນາທີ ແລະກະວິນາທີເນາະ. ສ່ວນບໍລິມາດເນາະ ສ່ວນຫຼາຍເຮົາຈະໃຊ້ເປັນແມັດກ້ອນເນາະ ບໍລິມາດເນາະ ທີ່ເຮົາໃຊ້ໃນປັດຈຸບັນເນາະ. ສ່ວນເນື້ອທີ່ຈະມີພວກເປັນເຮັກຕາເນາະ ເປັນແມັດ ເປັນໄລ່ ເປັນງານເນາະ. ອາດຈະເຄີຍເຂົ້າໃຈຢູ່ເນາະ. ສ່ວນຄວາມໄວເນາະ ສ່ວນຫຼາຍເຮົາໃຊ້ເປັນແມັດຕໍ່ວິນາທີເນາະ ຫຼືວ່າຕໍ່ຊົ່ວໂມງເນາະ ແລ້ວແຕ່ເງື່ອນໄຂຂອງການວັດເນາະ. ເຮົາມາຕໍ່ເນາະ ທີ່ວ່າມາດຕາສ່ວນເນາະ. ໃນມາດຕາສ່ວນນີ້ສຳຄັນເນາະ ຜູ້ທີ່ຈະເປັນວິສະວະກອນ ຫຼືເປັນຫຍັງຕ່າງໆ ຕ້ອງພະຍາຍາມທຳຄວາມເຂົ້າໃຈຄຳວ່າມາດຕາສ່ວນຈຳນວນນີ້ເນາະ. ໂດຍທົ່ວໄປມາດຕາສ່ວນຈຳນວນນີ້ເນາະ ເຮົາໃຊ້ນັບຕັ້ງແຕ່ໃນການແຕ້ມເນາະ ແລ້ວການເບິ່ງ ຄືຄວາມໝາຍວ່າໃນການແຕ້ມ ເຮົາຈະແຕ້ມໃນມາດຕາສ່ວນໃດ, ໃນການເບິ່ງແບບເດ ເຮົາເບິ່ງແບບໃນມາດຕາສ່ວນນີ້ ເວລາມາດຕາສ່ວນຈິງມັນຈະເທົ່າແບບໃດນັ້ນເນາະ. ສະນັ້ນເຮົາຈະເບິ່ງໃນມາດຕາສ່ວນເນາະ ຈະມີຢູ່ສອງສາມເງື່ອນໄຂເນາະ. ໃນມາດຕາສ່ວນ ຫຼືວ່າຄຳພາສາອັງກິດເຂົາເອີ້ນສະເກວເນາະ ຫຼືວ່າເວລາຊຸມເຈົ້າໄປໃຊ້ໂປຣແກຣມພວກແລ່ນພວກຫຍັງຕ່າງໆ ຈະພິມ SC ເນາະ ສະເກວເນາະ. ຍົກໜ້າໜຶ່ງເນາະ ມາດຕາສ່ວນທາງວິສະວະກຳເນາະ. ມາດຕາສ່ວນທາງວິສະວະກຳນີ້ສ່ວນຫຼາຍເນາະ ແມ່ນມາດຕາສ່ວນທີ່ເຮົາກຳນົດໄລຍະໃນແບບ ຫຼືແຜນທີ່ຕໍ່ໄລຍະເນາະ ຈິງເນາະ ໃນພູມິປະເທດ ເຊັ່ນວ່າເນາະ 1 ຊັງຕີແມັດເທົ່າກັບ 100 ແມັດ ເປັນຕົ້ນເນາະ. ອັນນີ້ຄືຄວາມໝາຍວ່າ ການທີ່ເຮົາປິ່ນອອກ ແຕ່ວ່າມັນບໍ່ຖືກຕາມສະເກວໂດຍແທ້ເນາະ ແຕ່ວ່າເຮົາສາມາດລະບຸໄດ້ວ່າ ຂ້ອຍແຕ້ມຢູ່ໃນນີ້ແມ່ນໜຶ່ງຫົວໜ່ວຍວັດ 1 ຊັງຕີແມ່ນ ທີ່ຂ້ອຍຂຽນວ່າ 1 ຊັງຕີແມ່ນໃນໄລຍະຈິງແມ່ນເທົ່າ 100 ແມັດເນາະ. ເຊິ່ງຕ່າງຈາກໄອ້ມາດຕາສ່ວນເນາະ ມາດຕາສ່ວນແບບສັດສ່ວນນີ້ເນາະ. ໄອ້ມາດຕາສ່ວນແບບສັດສ່ວນນີ້ສ່ວນຫຼາຍເຮົາໃຊ້ຢູ່ໃນເງື່ອນໄຂຂອງແຜນທີ່ ແຜ ນທີ່ນຳທາງ, ແຜນທີ່ໃຫຍ່ໆທີ່ເຮົາໃຊ້ຫັ້ນເນາະ. ສະນັ້ນ ພວກແຜນທີ່ຈຳນວນທີ່ເຂົາຂາຍອອກມາເນາະ ຫຼືວ່າເຮົາຊິໄປຊື້ເອົາ ຫຼືວ່າແຜນທີ່ທີ່ເຮົາຈະໄປທ່ອງທ່ຽວ, ສົມມຸດວ່າຢູ່ໆເຮົາຊິໄປທ່ອງທ່ຽວຢູ່ໄທ, ຊິໄປທ່ອງທ່ຽວຢູ່ຕ່າງປະເທດເອີຍຫຍັງຕ່າງໆນັ້ນ ເຮົາຈະສຶກສາແຜນທີ່ ຫຼືວ່າເອົາແຜນທີ່ຈຳນວນນັ້ນມາເນາະ. ເຊິ່ງແຜນທີ່ຈຳນວນນັ້ນຈະມີເຂັມຊີ້ທິດທາງເນາະ ແລ້ວກໍມາດຕາສ່ວນກຳກັບຢູ່ໃນແຜນທີ່ເນາະ. ສະນັ້ນ ໄອ້ມາດຕາສ່ວນສັດສ່ວນນີ້ເນາະ ເຊິ່ງວ່າມັນແມ່ນການກຳນົດອັດຕາສ່ວນໄລຍະໃນແບບ ແລະ ແຜນທີ່ ເຊັ່ນ 1 ໜ່ວຍຕໍ່ໄລຍະຈິງ ເຊັ່ນວ່າເນາະ 1 ຕໍ່ພັນ 1 ຕໍ່ໝື່ນ 1 ຕໍ່ແສນ 1 ຕໍ່ຫຍັງຕ່າງໆໄປເນາະ. ຄືຄວາມໝາຍ ສົມມຸດວ່າເຮົາແທກຢູ່ໃນແຜນທີ່ຕົວຈິງເນາະ ເຮົາເອົາໄມ້ບັນທັດທຳມະດາແຫຼະເນາະ ແທກໃນມາດຕາສ່ວນຕົວຈິງ. ສົມມຸດວ່າຖ້າຂ້ອຍແທກຊ່ວງໜຶ່ງຂອງແຜນທີ່ວ່າ ຂ້ອຍຈະເດີນທາງຈາກນີ້ໄປຫານີ້ ແລ້ວແທກໄດ້ 1 ຊັງຕີ ສົມມຸດວ່າ 1 ຊັງຕີໃນມາດຕາສ່ວນ 1 ຕໍ່ 10,000 ກໍສະແດງວ່າ 1 ຊັງຕີໃນນັ້ນຄູນໃຫ້ 10,000 ສະແດງວ່າເປັນ 10,000 ຊັງຕີໃນໄລຍະຈິງເນາະ ຄືຄວາມໝາຍຂອງມັນເນາະ ມັນຈະເປັນແບບນັ້ນນະ. ສະນັ້ນ ສົມມຸດວ່າ ເຈົ້າຊິໄປຄຳນວນວ່າ ຕອນນີ້ຂ້ອຍຈະເດີນທາງຈາກນີ້ໄປຫາທາດຫຼວງບໍ ຫຼືວ່າໄປຫາອະນຸສາວະລີບໍ ຫຍັງຕ່າງໆ ແມ່ນເຮົາສາມາດເອົາໄມ້ບັນທັດແທກຢູ່ໃນແຜນທີ່ ແລ້ວຄູນກັບມາດຕາສ່ວນຢູ່ໃນແຜນທີ່ນັ້ນເນາະ. ເວລາຄູນແລ້ວມັນກໍຈະບອກໄດ້ວ່າ ໄລຍະຈາກຈຸດທີ່ເຮົາຢູ່ໄປຫາຈຸດທີ່ເຮົາຈະໄປແມ່ນຈັກແມັດໃນໄລຍະຈິງ ແມ່ນຕົວນີ້ເປັນຕົວກຳກັບເນາະ. ສ່ວນຫຼາຍເຮົາໃຊ້ໃນມາດຕາສ່ວນຈຳນວນນີ້ມີທັງມາດຕາສ່ວນທີ່ຂະຫຍາຍອອກ ແລະ ມາດຕາສ່ວນທີ່ຫຍໍ້ເຂົ້າເນາະ. ໄປຕໍ່ເນາະ ຕໍ່ຢູ່ໃນເງື່ອນໄຂມາດຕາສ່ວນຄືເກົ່າແຫຼະເນາະ ມາດຕາສ່ວນກຣາຟເນາະ ອັນນີ້ສ່ວນຫຼາຍຈະເຫັນຢູ່ໃນແຜນທີ່ເນາະ ເຊິ່ງວ່າແຜນທີ່ບາງຕົວຄືຄວາມໝາຍວ່າ ເຮົາຈະບໍ່ສາມາດແທກຢູ່ໃນຕົວຈິງໄດ້ ແຕ່ວ່າມັນມີ ເຂົາເອີ້ນໄມ້ບັນທັດທີ່ທຽບສະເກວຢູ່ໃນພາກສ່ວນຂອງແຜນທີ່ນັ້ນເລີຍເນາະ. ສະນັ້ນເຮົາຈະເບິ່ງຢູ່ໃນເງື່ອນໄຂວ່າການຂະຫຍາຍຂອງແຜນທີ່ນັ້ນເທົ່າໃດ ໂດຍທຽບເທົ່າຈາກຄ່າທີ່ຢູ່ໃນເອກະສານເຮົານີ້ເນາະ. ຢູ່ໃນເອກະສານຂອງຕົວນີ້ນີ້ເນາະ. ສົມມຸດວ່າໃນເງື່ອນໄຂເນາະ ສົມມຸດມັນບອກຢູ່ໃນນີ້ ເປັນເສັ້ນເປັນເສັ້ນຢູ່ໃນນີ້ ສົມມຸດວ່າ ແຕ່ລະຊ່ວງຂອງໜຶ່ງຊ່ວງມັນເທົ່າໃດນະ ຂອງໄລຍະຈິງ. ສະນັ້ນເຮົາຈະໂດຍທຽບວ່າ ຖ້າເຮົາໄມ້ບັນທັດແທກຢູ່ໃນບາສະເກວໂຕທີ່ເຂົາແຕ້ມໄວ້ໃນເງື່ອນໄຂຂອງແຜນທີ່ນີ້ແລ້ວເນາະ ແລ້ວເຮົາມາທຽບກັບໄລຍະຈິງໃສ່ເນາະ ມັນກໍຈະໄດ້ໄລຍະທີ່ເປັນໄລຍະຈິງຂອງແຜນທີ່ນັ້ນແຫຼະເນາະ ໂດຍທີ່ເຮົາບໍ່ຖ້າແທກນະ. ເພາະວ່າຖ້າເຮົາແທກແລ້ວມາດຕາສ່ວນຂອງເຈ້ຍນັ້ນບໍ່ຖືກ ເຮົາແທກແລ້ວມາຄູນກັບມາດຕາສ່ວນຫັ້ນ ມັນກໍຈະບໍ່ຖືກຕາມເນາະ. ສະນັ້ນເຂົາຈະມີຕົວບາສະເກວຕົວນີ້ໄວ້ໃຫ້ ເພື່ອເປັນຕົວອ້າງອີງໃນການວັດເນາະ. ຕໍ່ໄປຄືເນາະ ມາດຕາສ່ວນເນາະ ຄົນເຂົ້າມາຫຼັງເລີຍເນາະ ໂທດເນາະ. ຄືຕົວນີ້ເນາະ ມາດຕາສ່ວນທີ່ເຮົາໃຊ້ຢູ່ໃນຂະໜາດເຈ້ຍ ຫຼື ຢູ່ໃນແຜນທີ່ເນາະ ເຊິ່ງວ່າສ່ວນຫຼາຍໃນການແຕ້ມແບບ ແຕ້ມຫຍັງຕ່າງໆ ຢູ່ໃນເງື່ອນໄຂທີ່ວ່າເຮົາແຕ້ມແບບຢູ່ໃນ ອາດຈະເປັນ AutoCAD ບໍ ເປັນ Land ບໍ ເປັນ Civil ຫຍັງຕ່າງໆເນາະ ແລ້ວຕອນທີ່ເຮົາປິ່ນອອກມາເນາະ ປິ່ນອອກມາເປັນແຜ່ນແຕ້ມ ຫຼື ແຜ່ນເຈ້ຍຫັ້ນເນາະ ແມ່ນເຮົາຈະໄດ້ກຳນົດໃນມາດຕາສ່ວນທີ່ຈະອອກມາເນາະ. ມາດຕາສ່ວນຈຳນວນນີ້ເນາະ ຊຸມເຈົ້າສັງເກດເບິ່ງເນາະ ມາດຕາສ່ວນໃຫຍ່ເນາະ ອັນນີ້ມາດຕາສ່ວນນ້ອຍເນາະ. ຄວາມເຂົ້າໃຈໃຫ້ເຂົ້າໃຈແບບນີ້ເນາະ ຄືຄຳວ່າມາດຕາສ່ວນໃຫຍ່ ໝາຍເຖິງວ່າ າບນັ້ນໃຫຍ່ຕາມ, ກໍຄືຄວາມໝາຍວ່າຂ້ອຍບໍ່ໄດ້ລົດສະເກວລົງຫຼາຍ. ຄືບຸກຄົນໜຶ່ງ ຖ້າ1:2 ຊິສະແດງວ່າຜ່າເຄິ່ງເທົ່ານັ້ນເນາະ, ຖ້າ1:3 ສະແດງວ່າຕັດເປັນສາມທ່ອນເນາະ, ຄືຄວາມໝາຍເນາະ. ແຕ່ວ່າໃນເງື່ອນໄຂຢູ່ນີ້ເນາະ, ສົມມຸດວ່າ1:2500 ຊີ້ເນາະ, 1:2500 ກໍສະແດງວ່າຂ້ອຍຫຍໍ້ມາໃນໜຶ່ງໜ່ວຍຕໍ່2500 ເທື່ອໃນການເອົາເຂົ້າແບບເຈ້ຍເນາະ. ໂດຍສົມມຸດວ່າເຮືອນຫຼັງໜຶ່ງເນາະ, ສົມມຸດເຮືອນຫຼັງໜຶ່ງເຮົາຊິເອົາມາເຂົ້າເຈ້ຍ A4 ຊີ້ນະ, ໃນຂະໜາດສົມມຸດວ່າ10x20 ລະເຈ້ຍ A4 ເດ ມັນຂະໜາດເທົ່າໃດ? ເຈ້ຍ A4 ຂະໜາດ21 ເຊັນຄູນ19 ເຊັນຊີ້ເນາະ. ແລ້ວເຈົ້າຊິເອົາແບບອາຄານຕົວນັ້ນມາເຂົ້າຢູ່ໃນເຈ້ຍ A4 ນັ້ນ. ສະນັ້ນຈຶ່ງເປັນສະເກວສັດສ່ວນຈຳນວນນີ້ເປັນຕົວລົດຂະໜາດເຂົ້າມາເນາະ, ເຂົ້າມາຢູ່ໃນເຈ້ຍນັ້ນນະ. ສະນັ້ນຈຶ່ງມີສະເກວພວກນີ້ເປັນຕົວກຳກັບເນາະ. ສະນັ້ນເວລາພວກນ້ອງເບິ່ງແບບເບິ່ງຫຍັງຕ່າງໆເນາະ, ກໍຕ້ອງເບິ່ງສະເກວຈຳນວນນີ້ນຳເນາະ. ເພາະວ່າເວລາແບບອອກມາທຸກໃບສ່ວນຫຼາຍ ຖ້າເປັນແບບທີ່ແຕ້ມຖືກສັດສ່ວນຈະດີ, ເຂົາເຈົ້າຈະລະບຸສະເກວຢູ່ໃນແຜ່ນເຈ້ຍຂອງແຜ່ນແຕ້ມທີ່ເປັນແບບເນາະ. ບໍ່ວ່າຈະເປັນແບບທາງບໍ ແບບອາຄານບໍ ແບບສິ່ງປຸກສ້າງຫຍັງຕ່າງໆກໍແລ້ວແຕ່, ລ້ວນແລ້ວແຕ່ກໍໃສ່ເງື່ອນໄຂພວກນີ້ນະ. ເຮົາເບິ່ງການກຳນົດມາດຕາສ່ວນຂອງແຜ່ນທີ່ກັບຂະໜາດຂອງເຈ້ຍນະ. ເຈ້ຍພວກນ້ອງເຄີຍສຶກສາບໍ່ວ່າເຈ້ຍ A4 ມັນມີຂະໜາດເທົ່າໃດເນາະ, A5 ມີຂະໜາດເທົ່າໃດ, A1 ມີຂະໜາດເທົ່າໃດ A2 ມີຂະໜາດເທົ່າໃດເນາະ. ສະນັ້ນຢູ່ນີ້ເນາະ, ເຊິ່ງວ່າໂດຍທຽບເນາະ ເບິດແຜ່ນຂອບຕົວນີ້ເນາະ, ຂອບຕົວນີ້ເອີ້ນວ່າ A0 ນະ. A0 ນີ້ມີຂະໜາດ841 ມິນລີແມັດ ຄູນໃຫ້1189 ມິນລີແມັດນະ. ອັນນີ້ຄື A0 ນະ. ສ່ວນ A1 ແມ່ນບລັອກຕົວນີ້ A1 ຂະໜາດມັນຈະມີເທົ່ານີ້ນະ ແລະ A2 ຂະໜາດເທົ່ານີ້. A3 ເດ A3 ແມ່ນສອງເທື່ອຂອງ A4 ເນາະ, A2 ແມ່ນສອງເທື່ອຂອງ A3 ສ່ວນ A1 ແມ່ນສອງເທື່ອຂອງ A2 ເນາະ, ຄືຄວາມໝາຍນະ ມັນຈະໄລ່ໄປເປັນແບບນັ້ນນະ. ສະນັ້ນການກຳນົດຂະໜາດຂອງເຈ້ຍພວກຫຍັງຕ່າງໆ ທີ່ເຮົາຈະໃຊ້ໃນການປິ່ນອອກມາເນາະ, ທີ່ເຮົາຄວາມສາມາດປິ່ນອອກມາໃນປັດຈຸບັນໃນງານແບບສ່ວນຫຼາຍເຮົາກໍໃຊ້ A4 A3 ເນາະ. ຖ້າເປັນແຜ່ນຕິດໜ້າງານພວກຫຍັງຕ່າງໆ ທີ່ເປັນແບບທີ່ໂຊຢູ່ໃນໜ້າງານ ຫຼືວ່າເອົາໄວ້ພຣີເຊັນງານ ອາດຈະເປັນ A1 ເນາະ, A1 ຫຼືວ່າ A0 ປະມານນັ້ນເນາະ, ແລ້ວແຕ່ເງື່ອນໄຂຂອງແຜ່ນແຕ້ມຈຳນວນນັ້ນເນາະ. ເພາະວ່າຖ້າແຜ່ນແຕ້ມທີ່ມີຂະໜາດນ້ອຍ ສົມມຸດວ່າອາຄານໜຶ່ງຫຼັງຈັ່ງຊີ້ ມັນກໍອາດຈະບໍ່ຈຳເປັນຕ້ອງໃຊ້ເຈ້ຍໃຫຍ່ຂະໜາດນັ້ນກໍໄດ້ເນາະ. ໄດ້ຍິນຊັດເຈນເນາະ? ຕໍ່ໄປກໍຈະໃຫ້ໄປສຶກສາກ່ຽວກັບ ເຂົາເອີ້ນວ່າ ດ້ານຕົວປະສານສາກເນາະ ຫຼືວ່າເຄົ້າປະສານຫຍັງຕ່າງໆນັ້ນເນາະ. ເຊິ່ງໃນປັດຈຸບັນບາງຄົນກໍອາດຈະເຄີຍສຶກສາຜ່ານມາແລ້ວເນາະ ໃນເປັນຫຍັງຈຶ່ງເວົ້າວ່າເຄົ້າສາກ ຫຼືວ່າສັບທີ່ເຂົາເຈົ້າເວົ້າຈະເວົ້າວ່າເຄົ້າສາກ, ຕົວປະສານສາກເນາະ, ພິກັດ, ຄໍດິເນດ ພວກຫຍັງຕ່າງໆເນາະ. ໃນຂໍ້ມູນຈຳນວນນີ້ເນາະ ທີ່ຈິງເປັນອັນດຽວກັນເນາະ. ພາສາລາວບາງຄົນເຂົາເອີ້ນເຄົ້າສາກ, ບາງຄົນເຂົາເອີ້ນຄ່າພິກັດ, ພາສາອັງກິດເອີ້ນຄໍດິເນດເນາະ ຫຼືຄົນໄທມັກເອີ້ນຄ່າໂຄນະ. ເຊິ່ງວ່າຄ່າໝຸດຈຳນວນນີ້ເປັນຄ່າທີ່ບອກຕຳແໜ່ງທີ່ຕັ້ງພວກຫຍັງຕ່າງໆ ທີ່ກຳກັບດ້ວຍຕົວເລກເນາະ, ທີ່ກຳກັບດ້ວຍຕົວເລກ ເຊັ່ນວ່າ ສົມມຸດວ່າເຮືອນເຮົາຕັ້ງຢູ່ຈຸດໃດ ຢູ່ໂຊນໃດ ແມ່ນກຳກັບດ້ວຍຕົວເລກຕົວປະສານ ຄ່າພິກັດສາກຈຳນວນນີ້ເນາະ. ສະນັ້ນເຮົາມາເບິ່ງພ ຜ່ານພື້ນທີ່ Google Earth ນຳກັນນະ. Google Earth ຕົວນີ້ນະ Google Earth ຕົວນີ້ທຸກໝຸດເນາະ ຂ້ອຍສົມມຸດວ່າ ສົມມຸດໝຸດເບີ 5 ນີ້ເປັນໝຸດ BM ຂອງຂ້ອຍນະ ໝຸດນີ້ນະ ໝຸດເບີ 5 ໝຸດເບີ 5 ນີ້ຖືກກຳນົດໂດຍຕົວປະສານທີ່ຢູ່ລຸ່ມນີ້ເນາະ. ສົມມຸດວ່າໝຸດເບີ 5 ນີ້ກຳນົດຕົວປະສານເນາະ ຕົວປະສານທີ່ມັນກຳນົດແມ່ນພວກນີ້ນະ. ແລ້ວຢູ່ໃນແຜນທີ່ ຢູ່ໃນຫຍັງຕ່າງໆ ຈະມີສອງລະບົບທີ່ກຳນົດເປັນຕົວປະສານນີ້ເນາະ. ຕົວປະສານທີ່ເປັນ Northing ແລະ Easting ນີ້ເປັນຕົວປະສານຂອງລະບົບຂອງ UTM ເນາະ UTM ທີ່ແບບນີ້ເນາະ. ພວກເຈົ້າຈະມາເຂົ້າໃນເງື່ອນໄຂ ສົມມຸດວ່າ Tool Option ນີ້ ນີ້ເນາະ ລະບົບກຳນົດຕົວປະສານເນາະ. ຄືມີກຳນົດເປັນກີດເນາະ, ກຳນົດເປັນອົງສາດີກຣີເນາະ ແລະ ກຳນົດເປັນອົງສາເນາະ. ສ່ວນຫຼາຍທີ່ເຮົາໃຊ້ໃນລະບົບປັດຈຸບັນທີ່ເຮົາສຳຫຼວດເນາະ ສ່ວນຫຼາຍເຮົາຈະໃຊ້ເປັນລະບົບຂອງ UTM ທີ່ເປັນ coordinate ນີ້ເນາະ ນະ ກັບລະບົບທີ່ເປັນດີກຣີ ພວກຫຍັງຕ່າງໆ ຕົວນີ້ເນາະ ຫຼືວ່າເຂົາເອີ້ນວ່າມຸມບອກທິດທາງເນາະ. ສົມມຸດວ່າຂ້ອຍໃສ່ດີກຣີນີ້ ເວລາຄ່າຕົວປະສານຂອງຕົວນີ້ມັນຈະເປັນແບບໃດເນາະ? ເຈົ້າຈະມາສັງເກດເບິ່ງເນາະ. ນະ ຊຸມເຈົ້າເຄີຍເບິ່ງໂຕພວກນີ້ເນາະ. ສົມມຸດວ່າ ເຂົາບອກວ່າ ຂ້ອຍຈະໄປໃນ150 ອົງສາເໜືອ 16 ອົງສາຕາເວັນອອກ ຫຍັງຕ່າງໆ ຊີ້ເນາະ, ມັນກໍແມ່ນເສັ້ນຕັດກັນລະຫວ່າງແກນສາກຄືກັນເນາະ ຈຳນວນນີ້ເນາະ. ເຊິ່ງວ່າແກນສາກຕົວກຳນົດຈຳນວນນີ້ເອີ້ນວ່າພິກັດ ຫຼືວ່າເຄົ້າສາກເນາະ. ໄດ້ຍິນຢູ່ເນາະ? ງຽບກິບ ຄືນັ່ງຢູ່ຄົນດຽວນີ້ເວີຍ. ເອົາເຖາະເນາະ ເຮົາຈະມາຕໍ່ບົດຮຽນເຮົາຕໍ່ໜ້ອຍໜຶ່ງ ໄປອີກໜ້ອຍໜຶ່ງນະ. ສົມມຸດວ່າການສຳຫຼວດເນາະ ໃນດ້ານເງື່ອນໄຂປັດຈຸບັນເນາະ ການສຳຫຼວດພາກພື້ນດິນພວກຫຍັງຕ່າງໆເນາະ ເຮົາຈະໃຊ້ໃນເງື່ອນໄຂ ສ່ວນຫຼາຍເຮົາຈະມາຮຽນແທ້ໆແມ່ນຫຼັກສູດຂົວທາງເນາະ ໃນປັດຈຸບັນເນາະ ຄືຫຼັກສູດຂົວທາງຂອງເຮົາທີ່ເຮົາໃຊ້ປັດຈຸບັນເນາະ ແຕ່ວ່າບາງຄົນກໍອາດຈະຍັງບໍ່ທັນໄດ້ສຳຜັດເລີຍເນາະ ແຕ່ວ່າບາງຄົນກໍເຄີຍສຳຜັດມາກໍມີເນາະ. ຄືໂດຍທົ່ວໄປແມ່ນການສຳຫຼວດ ແລະ ການອອກແບບເນາະ ຢູ່ໃນຫຼັກການຂອງວິສະວະກຳໂຍທາທີ່ເປັນຂົວທາງແທ້ໆເນາະ ເຮົາສຳຫຼວດ ແລະ ອອກແບບຢູ່ນຳກັນເນາະ. ຜູ້ສຳຫຼວດ ແລະ ຜູ້ອອກແບບນີ້ ທີ່ຈິງເປັນຄົນລະຄົນກັນກໍໄດ້ ແຕ່ວ່າໃນເງື່ອນໄຂຄືຂໍ້ມູນຈຳນວນນີ້ສຳພັນກັນເນາະ ສຳພັນກັນຢູ່ບ່ອນໃດ ຄືຄວາມໝາຍວ່າ ກ່ອນຊິອອກແບບພື້ນທີ່ໃດພື້ນທີ່ໜຶ່ງ ຊິມີແບບ ມີການບອກໄດ້ວ່າມີດິນຕັດ ດິນຖົມ ຂ້ອຍຊິຖົມຂຶ້ນເທົ່າໃດ ຂ້ອຍຊິເອົາໂມເດວອາຄານພວກຫຍັງຕ່າງໆນັ້ນໄປວາງຢູ່ໃສ ຫຼືວ່າຕົວເສັ້ນທາງນັ້ນໄປໃນແລວໃດ ມັນຈະໄດ້ຜ່ານຈາກຂໍ້ມູນສຳຫຼວດຈຳນວນນີ້ເນາະ. ອັນນີ້ກໍຈະໃຫ້ສຶກສາກ່ຽວກັບຄ່າວໆ ເພື່ອໃຫ້ທຳຄວາມເຂົ້າໃຈມັນກ່ອນເນາະ ວ່າເຮົາຈະເຮັດຫຍັງ ແລະ ຈະເອົາຫຍັງເພື່ອມາອອກແບບເນາະ. ແລ້ວຂ້ອຍຈະໄປໃຫ້ຊຸມເຈົ້າສຶກສາໃນເງື່ອນໄຂ ຄືມັນມີການສຳຫຼວດພາກພື້ນດິນກັບພາກທາງອາກາດນີ້ເນາະ, ແຕ່ພາກທາງອາກາດນີ້ຊຸມເຈົ້າອາດຈະບໍ່ໄດ້ລົງເລິກປານໃດ, ແຕ່ວ່າພາກພື້ນດິນນີ້ຊຸມເຈົ້າຕ້ອງໄດ້ລົງເລິກຈຳນວນນີ້ເນາະ. ໄດ້ ວ່າມາເລີຍ. ການສຳຫຼວດທາງອາກາດນີ້ ທີ່ຈິງມັນມີຢູ່ສອງເງື່ອນໄຂນະນ້ອງເນາະ, ຄືຄວາມໝາຍວ່າການສຳຫຼວດທາງອາກາດນີ້ຈະມີໃນປັດຈຸບັນເນາະ ຈະມີຄື Satellite ກໍຄືໃຊ້ດາວທຽມທີ່ຂ້ອຍເຄີຍເວົ້າຜ່ານມາຫັ້ນເນາະ, ດາວທຽມຄືພາບຖ່າຍທີ່ມີຢູ່ແລ້ວ. ຄືເຮົາອາດຈະໄປຊື້ເອົາຈາກກົມແຜນທີ່ບໍ ທີ່ຜູ້ກຳກັບ ຫຼືວ່າສະໜອງແຜ ຜນທີ່ຈຳນວນນີ້ ຫຼືໄປຊື້ຈາກ Google ຈັ່ງຊີ້ນະ. ເຮົາສາມາດຊື້ໄດ້ເນາະ ຫຼືມີອີກຕົວໜຶ່ງກໍຄືໃຊ້ໂດຣນນະ ໂດຣນທີ່ເຄື່ອງບິນຂະໜາດນ້ອຍທີ່ມີກ້ອງຫັ້ນນະ. ໃຊ້ເຄື່ອງບິນຂະໜາດນ້ອຍໃນປັດຈຸບັນເນາະ ເຂົາເຈົ້າໃຊ້ໄດ້ຖືວ່າຫຼາຍສົມຄວນແລ້ວ ເຂົາເຈົ້າສາມາດໃຊ້ໃນເງື່ອນໄຂຂຶ້ນໂມເດວອາຄານ ຂຶ້ນໂມເດວຫຍັງຕ່າງໆ ເຮັດພື້ນທີ່ສາມມິຕິ ພວກຫຍັງຕ່າງໆ ແມ່ນໄດ້ໝົດນະ ໃນປັດຈຸບັນ. ດຽວຂ້ອຍຈະມານຳສະເໜີໃຫ້ເບິ່ງເນາະ ຕົວໂດຣນນີ້ອາດຈະບໍ່ຫຼາຍເນາະ ແຕ່ກໍໜ້ອຍໜຶ່ງເນາະ. ໄປໃນເງື່ອນໄຂເຄື່ອງມືເນາະ ເຄື່ອງມືໃນປັດຈຸບັນທີ່ໃຊ້ເນາະ ເຄື່ອງມືທີ່ເຮົາໃຊ້ເນາະ ຈະເປັນພາກຈຳນວນນີ້ເນາະ. ໄອ້ທີ່ໂດຣນທີ່ຂ້ອຍວ່າແມ່ນຕົວນີ້ເນາະ. ໂດຣນນີ້ມີຫຼາຍໆແບບເນາະ ແຕ່ວ່າຄືທີ່ຂ້ອຍເອົານຳສະເໜີນີ້ ຂ້ອຍໂຫຼດຈາກ Google ມານີ້ ຄືຄວາມໝາຍວ່າຕົວນີ້ມັນຈະເປັນ ເຂົາເອີ້ນວ່າ LiDAR scan ນະ. LiDAR scan ໝາຍເຖິງວ່າຄ້າຍໆຄືກັບເຮົາສະແກນຕົວໜັງສືຫັ້ນແຫຼະ ແຕ່ວ່າເຮົາເອົາໄອ້ນີ້ໄປສະແກນບົນໜ້າດິນ ຫຼືວ່າອັນນັ້ນແທນນະ. ສົມມຸດວ່າເຮົາຢາກໄດ້ພື້ນທີ່ໃດໜຶ່ງ ກໍເຮົາແຄ່ເອົາຕົວນີ້ໄປສະແກນຂຶ້ນ ແລ້ວຂຶ້ນໂມເດວມາໄດ້ນະ. ອັນສອງມາຄື GPS ນະ GPS ຄືຕົວນີ້ນະ GPS ຫຼືວ່າຖ້າພວກນ້ອງຢາກຮູ້ຈັກກັບມັນເນາະ ໃຫ້ໄປພິມເຂົ້າ Google ຫຼືວ່າ YouTube ພວກຫຍັງຕ່າງໆ ພິມຄຳວ່າ RTK ນະ ແລ້ວມັນຈະອອກມາເອງເນາະ. ມັນຈະມີຫຼາຍໆລຸ້ນ ຫຼາຍໆຍີ່ຫໍ້ ແລະ ການໃຊ້ຫຍັງຕ່າງໆເນາະ ຄືພວກໂດຣນຖ່າຍພາບ LiDAR ພວກຫຍັງຕ່າງໆ ນີ້ກໍຄືກັນເນາະ. ພວກນ້ອງຈະສາມາດສຶກສາຜ່ານການທາງອອນລາຍດ້ານນີ້ໄດ້ເນາະ. ເພາະໃນປັດຈຸບັນຄົນກໍສຶກສາດ້ານອອນລາຍນີ້ຫຼາຍເນາະ ເພາະວ່າພວກນ້ອງເຂົ້າໃຈເນາະ ຄືຄວາມໝາຍວ່າສ່ວນຫຼາຍເຮົາຮຽນນຳໂດຍເຊິ່ງໜ້າກັນ ອາດຈະໄດ້ຖາມໄດ້ຫຍັງຕ່າງໆ ແຕ່ວ່າສ່ວນຫຼາຍການຮຽນດ້ານອອນລາຍແທ້ໆ ແມ່ນການຖາມແມ່ນຄ່ອນຂ້າງຍາກໜ້ອຍໜຶ່ງ ອາດຈະເປັນທາງຂໍ້ຄວາມ ທາງຕອບອີເມວ ທາງຫຍັງຕ່າງໆ ມັນອາດຈະຫຼ້າຊ້າໜ້ອຍໜຶ່ງເນາະ. ແຕ່ວ່າມັນກໍມີຫຼາຍໆອາຈານ ຫຼາຍໆຜູ້ຮູ້ທີ່ມາແຊປະສົບການລົງໃນໂຊຊຽວຫັ້ນເນາະ. ສະນັ້ນເຮົາກໍສາມາດເຂົ້າໄປເບິ່ງໃນຫຼາຍໆເງື່ອນໄຂຂອງແຕ່ລະຄົນໄດ້. ຊັ້ນເຄື່ອງມືຈະມີປະມານນີ້ເນາະ. ອັນພວກນີ້ກໍແມ່ນພວກກ້ອງເຊັດເທີໄລ ພວກຫຍັງຕ່າງໆ ທີ່ເຮົາໃຊ້ສ່ອງໃຊ້ຫຍັງຫັ້ນເນາະ. ເຮົາມາເບິ່ງຮູບແບບຂໍ້ມູນເນາະ ທີ່ເຂົ້າໂປຣແກຣມເນາະ. ຂໍ້ມູນທີ່ເຮົາໃຊ້ເຂົ້າໂປຣແກຣມໃນການແຕ້ມແບບ ແຕ້ມຫຍັງຕ່າງໆຫັ້ນເນາະ ທີ່ຂ້ອຍເວົ້າຢູ່ໃນ Google ວ່າ ມັນມີລະບົບຂອງ UTM ເນາະ. UTM ແມ່ນລະບົບຕົວນີ້ແຫຼະເນາະ. UTM ແມ່ນລະບົບຕົວປະສານນີ້ເນາະ ຕົວປະສານສາກ ຫຼືວ່າອັນນີ້ເນາະ. ຄ່າພິກັດຈຳນວນນີ້ແມ່ນຄ່າຕົວປະສານທີ່ກຳກັບຈຸດຕຳແໜ່ງເນາະ. ສົມມຸດວ່າວັດຖຸໃດໜຶ່ງທີ່ຕັ້ງຢູ່ໃນພື້ນທີ່ ສົມມຸດວ່າເຮົາເກັບວ່າ ຈຸດນີ້ແມ່ນຕົ້ນໄມ້ ຈຸດນີ້ແມ່ນເຮືອນ ຈຸດນີ້ແມ່ນທາງ ຈຸດນີ້ແມ່ນແນວຫຍັງຕ່າງໆ ນັ້ນແມ່ນຄ່າຕົວປະສານຈຳນວນນີ້ເປັນຕົວກຳກັບເນາະ. ສ່ວນລະດັບແມ່ນຄວາມຕ່ຳສູງຂອງພື້ນທີ່ຈຳນວນນັ້ນເນາະ ຫຼືວ່າເອີ້ນ level ນີ້ນະ elevation ນີ້ເນາະ. ສ່ວນ name ແມ່ນຊື່ໂຄດທີ່ເຮົາໃສ່ໃຫ້ໃນການສຳຫຼວດເນາະ. ສ່ວນຫຼາຍແມ່ນສົມມຸດວ່າເຮົາຊິໃສ່ວ່າ ຖ້າເປັນຮົ້ວກຳແພງ ເຮົາຊິໃສ່ຊື່ຫຍັງ ຫຍັງຕ່າງໆ ຫັ້ນແມ່ນ ມັນຈະເປັນແບບນັ້ນເນາະ. ຄືຂ້ອຍມານຳສະເໜີຈຳນວນນີ້ເພື່ອໃຫ້ຊຸມເຈົ້າຫັນເຂົ້າໄປຫາໂປຣແກຣມໜ້ອຍໜຶ່ງເນາະ ເພາະວ່າຖ້າຈະຮຽນດ້ານການສຳຫຼວດໃຫ້ເຂົ້າໃຈແທ້ໆ ຕ້ອງເຂົ້າໃຈໂປຣແກຣມນຳເນາະ. ສະນັ້ນ ເຮົາໃຫ້ກັບໄປສຶກສາດ້ານໂປຣແກຣມຄືນອີກໜ້ອຍໜຶ່ງ ແລ້ວມາຕໍ່ໃສ່ການສຳຫຼວດໃຫ້ມັນເຂົ້າກັນໄດ້ ມັນຈັ່ງເຂົ້າໃຈໄດ້ຫຼາຍເນາະ. ຊັ້ນເວລາຂ້ອຍເວົ້າໄປ ຊຸມເຈົ້າຈະຈິນຕະນາການພາບຈຳນວນນັ້ນບໍ່ອອກເນາະ. ຄືແຜນທີ່ນີ້ໂດຍທົ່ວໄປເບິ່ງໃນເງື່ອນໄຂການສຳຫຼວດແລ້ວ ສ່ວນຫຼາຍເຂົາເຈົ້າເບິ່ງຢູ່ໃນ Google Earth ເນາະ ແລ້ວກໍມີ Oventhal Map ເນາະ ແລ້ວກໍມີ ເຂົາເອີ້ນວ່າ ArcGIS ເນາະ. ບາງທີພວກນ້ອງກໍອາດຈະເຄີຍໄດ້ຍິນເນາະ. ຄື ArcGIS ນີ້ໃຊ້ກ່ຽວກັບພາບຖ່າຍທາງອາກາດທີ່ປະມວນຜົນພາບຖ່າຍດາວທຽມສະເພາະເນາະ ທີ່ເຈົ້າສາມາດສ້າງພື້ນທີ່ໂມເດວຂຶ້ນໄດ້ໂດຍເງື່ອນໄຂ ສົມມຸດ ຕອນນີ້ສົມມຸດວ່ານ້ອງເປັນຜູ້ໜຶ່ງທີ່ຢູ່ໃນກົມອຸຕຸນິຍົມ ຫຼືວ່າຢູ່ໃນເງື່ອນໄຂຂອງກົມທີ່ດິນຫຍັງຕ່າງໆຊີ້ນະ ຈະເອົາຄ່າຕົວໃດມາກຳກັບວ່າ ຂ້ອຍອອກໃບຕາດິນຈະບໍ່ໃຫ້ທັບຊ້ອນກັນ ເຈົ້າຂອງດິນຕອນນີ້ຢູ່ນີ້ ເຈົ້າຂອງດິນອີກຕອນໜຶ່ງຢູ່ໃສ ຢູ່ໃສ. ສົມມຸດວ່າ ທ້າວ ກ ນີ້ຈາກອີກບ້ານໜຶ່ງມາ ເອົາແຕ້ມພື້ນທີ່ໃບຕາດິນມາ ບອກວ່າເຈົ້າອອກໃບຕາດິນສ່ວນນີ້ໃຫ້ຂ້ອຍເດ້ ອີກຜູ້ໜຶ່ງຢູ່ອີກເມືອງໜຶ່ງ ກັບມາ ມາໃຫ້ເຈົ້າອອກໃບຕາດິນໃຫ້ອີກ ເຊິ່ງເປັນໃບດຽວກັນທີ່ເຈົ້າບໍ່ສາມາດມີຄ່າກຳກັບໄດ້ເນາະ. ນັ້ນສະແດງວ່າຄ່າຕົວປະສານ ຫຼືວ່າຫຍັງຕ່າງໆນີ້ ເປັນຕົວກຳກັບໝຸດໃບຕາດິນ ຫຼືວ່າຂອບເຂດພື້ນທີ່ຈຳນວນນັ້ນເນາະ. ສະນັ້ນ ເວລາສຳຫຼວດພາບລວມໃຫຍ່ ກໍສະແດງວ່າສຳຫຼວດເບິດຕອນ ເບິດພື້ນທີ່ຂອງປະເທດ. ເວລາສຳຫຼວດຕອນນ້ອຍ ກໍສະແດງວ່າເຮົາເຂົ້າສຳຫຼວດໃນພື້ນທີ່ສະເພາະ ທີ່ຈະອອກແບບ ຫຼືຈະກໍ່ສ້າງ ຫຼືຈະກຳນົດໃບຕາດິນອອກມາເປັນຕອນຕໍ່ເນື່ອງກັນນະ. ເຮົາເບິ່ງຂໍ້ມູນເມື່ອກີ້ເນາະ ແລ້ວມາເບິ່ງການປະມວນຜົນຂອງຂໍ້ມູນເນາະ. ຂໍ້ມູນທີ່ມັນປະມວນຜົນອອກມາ ມັນຈະອອກມາລັກສະນະນີ້ເນາະ. ອັນນີ້ຄືການຂໍ້ມູນເຂົາເກັບແລວທາງເນາະ. ສົມມຸດມັນອອກມາ ສົມມຸດຕົວນີ້ເນາະ ຕົວນີ້ແມ່ນຄ່າລຳດັບຂອງພອຍຊື່ໆເນາະ ແຕ່ອັນນີ້ແມ່ນຄ່າລະດັບ ອັນນີ້ແມ່ນຊື່ໂຄດຂອງມັນ ຊື່ຕຳແໜ່ງເນາະ. ເຊິ່ງວ່າຄ່າພວກນີ້ເນາະ ຈະໄດ້ມາຈາກກ້ອງທີ່ເຮົາສຳຫຼວດ ຫຼືວ່າຜ່ານການຄຳນວນມຸມໄລຍະຂອງເຮົາໃນການວັດກັນຫຍັງຕ່າງໆຫັ້ນເນາະ. ໃຫ້ເຈົ້າເບິ່ງເປັນເງື່ອນໄຂຂໍ້ຄິດໄວ້ກ່ອນເນາະ. ຕໍ່ມາຄືພາສາລາວເຮົາເອີ້ນເສັ້ນເກາະກາຍນະ ເສັ້ນເກາະກາຍ ຫຼືວ່າພາສາອັງກິດເອີ້ນເສັ້ນເຊີເຟສເນາະ. ຄືອັນນີ້ຕັ້ງເປັນເງື່ອນໄຂໃຫ້ພວກນ້ອງລອງໄປສຶກສາຄຳວ່າເຊີເຟສນີ້ເບິ່ງເນາະ. ເຊີເຟສນີ້ມັນເຮັດໄດ້ຫຼາຍໆແບບເນາະ ຄືພື້ນທີ່ທີ່ຂອງໂລກຂອງຫຍັງຕ່າງໆ ເຂົາເອີ້ນວ່າພື້ນທີ່ເຊີເຟສທັງໝົດເນາະ. ທີ່ເຮົາຈະສ້າງໂມເດວສ້າງຫຍັງຕ່າງໆ ກໍເອີ້ນເຊີເຟສທັງໝົດເນາະ. ເຊິ່ງວ່າກ່ອນຊິສ້າງໂມເດວສ້າງຫຍັງຕ່າງໆ ແມ່ນເຊີເຟສຈຳນວນນີ້ຈະເກາະກາຍກັນເປັນຮູບສີ່ຫຼ່ຽມ ແລະ ຕັດເປັນສາມຫຼ່ຽມແບບນີ້ທັງໝົດເນາະ. ເຊິ່ງວ່າຖ້າເຮົາບໍ່ຊູມເຂົ້າເບິ່ງ ມັນກໍຈະບໍ່ເຫັນແບບນີ້ ມັນກໍຈະເຫັນເປັນໂມເດວ 3D ແບບເປັນອາຄານ ເປັນຫຍັງຕ່າງໆທຳມະດານີ້. ແຕ່ວ່າຄັນເຮົາຊູມເຂົ້າໄປໃກ້ໆ ກໍຈະເຫັນຕາໜ່າງຈຳນວນນີ້ເກີດຂຶ້ນ. ເຊິ່ງຕາໜ່າງຈຳນວນນີ້ເປັນເສັ້ນສະເລ່ຍຄ່າລະດັບລະຫວ່າງໝຸດຕໍ່ໝຸດ ຫຼືວ່າໄລຍະຕໍ່ໄລຍະ ຈາກຕີນຄ້ອຍຫາເທິງຄ້ອຍບໍ ຫຼືວ່າຈາກແຄມທາງເບື້ອງນີ້ຫາແຄມທາງເບື້ອງນີ້ ທີ່ເປັນເສັ້ນສະເລ່ຍໃນອັດຕາສ່ວນຂອງໄລຍະຫ່າງຈຳນວນນີ້ ເພື່ອອອກເສັ້ນ ເຂົາເອີ້ນວ່າຄອນທົວເນາະ ຄອນທົວພາສາລາວເອີ້ນເສັ້ນລະດັບ. ຟັງແລ້ວບໍ່ງົງເນາະ. ອັນນີ້ເພິ່ນແມ່ນເຂົາເອີ້ນວ່າເສັ້ນຄອນທົວເນາະ ເຊິ່ງອອກມາຈາກເສັ້ນເຊີເຟສນີ້ນະ ຊຸມເຈົ້າສັງເກດຊີ້ນະ. ອັນນີ້ແມ່ນເປົ້າໝາຍທີ່ເຮົາຈະສຶກສາສຳຫຼວດເພື່ອອອກມາບຳເພັນຫັ້ນເນາະ ມາການສຶກສາຂໍ້ມູນຈຳນວນນີ້ເນາະ. ສົມມຸດວ່າການເກັບຂໍ້ມູນເນາະ ສ່ວນຫຼາຍການເກັບຂໍ້ມູນພາກພື້ນການສຳຫຼວດເນາະ ມັນຈະມີຫຼາຍໆເງື່ອນໄຂເນາະ ສົມມຸດການລົງສຳຫຼວດຈຸດຕຳແໜ່ງເທິງຜິວໂລກ ຫຼື ຈຸດທີ່ຕັ້ງຂອງວັດຖຸຕ່າງໆ ເຊັ່ນວ່າການສຳຫຼວດເສັ້ນທາງ ເປັນການສຳຫຼວດທີ່ເຮັດໃນພື້ນທີ່ແຄບເນາະ ເປັນແລວຍາວ ເຮົາຈະສຳຫຼວດໄປຕາມໜ້າຕັດຂອງທາງເປັນແລວຍາວອອກໄປ ນັ້ນແມ່ນເອີ້ນການສຳຫຼວດເປັນ cross section ເນາະ. ສ່ວນການສຳຫຼວດທີ່ເປັນພື້ນທີ່ເປັນຫຍັງຕ່າງໆ ແມ່ນເຮົາຈະເອີ້ນວ່າສຳຫຼວດແບບເນັດ ແບບຕາກະໂລ ຕາກະໂລແບບຄ້າຍໆຢູ່ໃນ Excel ຫັ້ນແຫຼະເນາະ. ຖ້າພວກນ້ອງໄປເບິ່ງຢູ່ໃນ Excel ພວກນ້ອງຈະເຫັນຄຳວ່າ surface ຄືກັນເນາະ ເວລາແຕ້ມແທ່ງທຽນແທ່ງຫຍັງຕ່າງໆ ພວກນ້ອງລອງຕີຄ່າເຂົ້າແລ້ວ ໃຫ້ມັນສ້າງຄຳວ່າ surface ມັນກໍຈະເປັນຄ່າລະດັບຂອງແຕ່ລະແທ່ງຂອງຫ້ອງຈຳນວນນັ້ນເນາະ. ປັນຕົວກຳນົດເຊີເຟສ. ອັນນີ້ເນາະ ອຸປະກອນທີ່ໃຊ້ໃນການສຳຫຼວດພາກພື້ນດິນເນາະ. ອັນນີ້ເປັນກ້ອງເນາະ ສ່ວນອັນນີ້ເປັນ RTK ເນາະ RTK ຫຼືວ່າ GPS ຫັ້ນ. ອັນນີ້ເປັນກ້ອງມຸມ. ແລ້ວອັນນີ້ເປັນການສຳຫຼວດທາງອາກາດເນາະ. ທາງອາກາດນີ້ມັນຈະມີ ທີ່ຈິງມັນຈະມີຢູ່ສອງເງື່ອນໄຂເນາະ. ຈະມີໜຶ່ງເນາະ ການສຳຫຼວດທີ່ເອົາຕົວເຄື່ອງບິນຖ່າຍພາບຫັ້ນບວກກັບ RTK ນະ. RTK ຄື GPS ທີ່ຕັ້ງຢູ່ດ້ານລຸ່ມເນາະ ຢູ່ດິນນີ້ ເປັນຕົວກຳນົດ. ຄືສົມມຸດວ່າ ຄືເຮົາຕັ້ງຢູ່ນີ້ເນາະ ເວລາໂດຣນຖ່າຍພາບແລ້ວຈະໄດ້ພາບຂອງສີທີ່ຈຸດທີ່ເຮົາຕັ້ງນີ້ນະ ເພື່ອເປັນຕົວຄອນໂທນຕຳແໜ່ງ. ແລ້ວເວລາໂດຣນຖ່າຍພາບອອກມາ ມັນຈະໄດ້ລັກສະນະແບບນີ້ນະ ທີ່ເຂົາເອີ້ນວ່າໂມເດວເນາະ ເປັນໂມເດວ 3D ເປັນຫຍັງຕ່າງໆນະ. ບົນພື້ນຖານທີ່ຈະອອກຈຳນວນນີ້ກໍອອກຜ່ານຄຳວ່າເຊີເຟສນີ້ນະ. ຕໍ່ເນາະ ສ່ວນການອອກແບບເນາະ ສ່ວນຫຼາຍການອອກແບບການຫຍັງຕ່າງໆແທ້ໆນັ້ນ ສ່ວນຫຼາຍຜູ້ສຳຫຼວດບາງຄັ້ງບໍ່ໄດ້ອອກແບບກໍມີ ແຕ່ວ່າໃຫ້ພວກນ້ອງໄປສຶກສາດ້ານໂປຣແກຣມໄວ້ເນາະ. ຂ້ອຍຍັງຊິບໍ່ທັນນຳສະເໜີດ້ານການອອກແບບເທື່ອເນາະ. ແຕ່ວ່າໂດຍຜ່ານຂໍ້ມູນສຳຫຼວດແລ້ວ ການອອກແບບຈະອອກແບບຜ່ານຂໍ້ມູນຈຳນວນນັ້ນເນາະ ແລະ ອ້າງອີງຈາກຂໍ້ມູນທີ່ເຮົາສຳຫຼວດເນາະ. ສະນັ້ນໃຫ້ເຮົາໄປສຶກສາກັບຄືນເນາະ, ກັບຄືນ ຄວາມໝາຍວ່າກັບຄືນໃນສ່ວນທີ່ວ່າ ຫຼັກການຕ່າງໆທີ່ຈະເກັບຂໍ້ມູນ, ຫຼັກການຄຳນວນ ພວກຫຍັງຕ່າງໆເນາະ. ອັນນີ້ຄືຂ້ອຍນຳສະເໜີເບື້ອງຕົ້ນເພື່ອໃຫ້ຊຸມເຈົ້າຄິດ ຫຼືວ່າສ້າງຄວາມຄິດໃນເງື່ອນໄຂການຄົ້ນຄວ້າເນາະ ໃນຈຳນວນທີ່ເຂົ້າມາສຶກສາເນາະ. ຖ້າເຮົາບໍ່ຄົ້ນຄວ້າ ຖືວ່າຂາດນັ້ນເລີຍເນາະ. ເພາະວ່າໃນດ້ານການສຳຫຼວດ ຫຼືວ່າໃນດ້ານຕ່າງໆທີ່ຈະມາສະໜັບສະໜູນດ້ານການສຳຫຼວດນີ້ ໃນປັດຈຸບັນຢູ່ໃນດ້ານອອນລາຍແມ່ນຫຼາຍເນາະ. ສະນັ້ນຈຶ່ງຄ່ອຍເລື່ອງບົດຮຽນໃນມື້ນີ້ເນາະ ຊິຂໍຈົບໄວ້ສ່ຳນີ້ກ່ອນເນາະ ເພາະວ່າຢູ່ໃນນີ້ມັນຕໍ່ໄປຈະເປັນຊົ່ວໂມງລົງວຽກຂອງຂ້ອຍເນາະ ໂທດເນາະ ມື້ໜ້າຂ້ອຍຈັ່ງຊິມາຕໍ່ໃຫ້ເນາະ. ຖາມໄດ້. ໂປຣແກຣມ Civil ໃນປັດຈຸບັນທີ່ເຂົາໃຊ້ຕົວພັດທະນາແລ້ວແມ່ນ Civil ແມ່ນແລ້ວ. ແມ່ນ Civil ແມ່ນໃຊ້ໃນການອອກແບບ ໃນການແຕ້ມແບບໃນເງື່ອນໄຂຂອງ ເຂົາເອີ້ນວ່າສ້າງໂມເດວພື້ນທີ່ ສ້າງໂມເດວຫຍັງຕ່າງໆ ທີ່ອອກແບບທາງລົດໄຟບໍ ອອກແບບພື້ນທີ່ກໍ່ສ້າງບໍ ອອກແບບທາງ ພວກຫຍັງຕ່າງໆ ແມ່ນສ່ວນຫຼາຍແມ່ນໃຊ້ Civil ທັງໝົດເນາະ. ທີ່ເຮົາໃຊ້ຍຸກຫຼັງລົງໄປກໍຈະເປັນ Land ນະ. ທີ່ຈິງ Land ຫຼືວ່າ Autodesk Civil ນີ້ມັນສຳພັນກັນນະ. ຕົວໃດ? ບໍ່ທັນຊື້ນ້ອງ. ໃນປັດຈຸບັນມັນມີໂປຣແກຣມແຄກ ຢູ່ບ້ານເຮົາຍັງບໍ່ທັນມີລິຂະສິດຈຳນວນນີ້. ເຊິ່ງໂດຍທົ່ວໄປຢູ່ຄອມອ້າຍກໍມີເກືອບທຸກໂປຣແກຣມນະ ພວກນີ້ນະ. ຄືສົມມຸດວ່າ Civil ນະ ມັນຈະເປັນຕົວນີ້ເນາະ ນີ້ນະ ຈະສັງເກດນະ Civil 3D 2018 Matic ເນາະ. ສ່ວນ Land ກໍຈະເປັນຕົວນີ້ນະ ArcGIS ກໍຈະເປັນຕົວນີ້ນະ. ທີ່ໃຊ້ຢູ່ໃນເງື່ອນໄຂການສຳຫຼວດ Land ກັບ Civil ຫວາ? Land ກັບ Civil ນີ້ທີ່ຈິງເງື່ອນໄຂການໃຊ້ຄ້າຍຄືກັນເນາະ, ຕ່າງແຕ່ວ່າຄວາມພັດທະນາມັນຕ່າງກັນ, ກໍຄືພວກ Civil ນີ້ຈະເປັນຕົວທີ່ວ່າພັດທະນາແລ້ວ, ການອັບໂຫຼດຂໍ້ມູນເຂົ້າ, ການແຕ້ມແບບ, ການຫຍັງຕ່າງໆ, ການອັບເດດຂໍ້ມູນຫຍັງຕ່າງໆ ຈະວ່ອງໄວກວ່າ ແລະ ສຳພັນກັນຫຼາຍກວ່າ, ບໍ່ຈຳເປັນຕ້ອງໄດ້ຫຍຸ້ງຍາກໄປດັດແກ້ຕັ້ງແຕ່ເລີ່ມຕົ້ນຫຍັງຕ່າງໆ, ການດັດແກ້ກັນຫຍັງຕ່າງໆ ມັນງ່າຍຂຶ້ນຫຼາຍເນາະ. ແຕ່ວ່າ Land ນີ້ ຖ້າເຈົ້າໄປຜິດບ່ອນໃດບ່ອນໜຶ່ງນີ້ ແທບເລີ່ມຕົ້ນຂຶ້ນມາໃໝ່. ສົມມຸດວ່າ ຢູ່ໆວ່າ ຂ້ອຍຢາກປ່ຽນເສັ້ນແຜນການຂອງທາງ, ຢາກປ່ຽນເສັ້ນລະດັບດິນຕັດດິນຖົມຈັ່ງຊີ້ນະ, ປ່ຽນລະດັບທີ່ຂ້ອຍຈະຖົມ. ປົກກະຕິຂ້ອຍຈະຖົມລະດັບທີ 100, ຂ້ອຍຈະຖົມລະດັບທີ 99, ປ່ຽນຈາກນັ້ນໃຫ້ມັນລົດລົງ 1 ແມັດ. ສະແດງວ່າເຈົ້າຈະໄປເລີ່ມຂຽນແບບໃໝ່ ແລະ ສັ່ງຄຳນວນໃໝ່ທັງໝົດ. ຕ່າງຈາກ Civil ເນາະ, Civil ແຄ່ໄປຫຍັບເສັ້ນແຜນການແລ້ວສັ່ງມັນອັບເດດ, ມັນຈະຂຶ້ນມາໃຫ້ໄດ້ໂອໂຕ້ເລີຍເນາະ, ຈະປະມວນຜົນໃຫ້ໄດ້ໂດຍລວມເລີຍ. ທີ່ຈິງຈ້າງຮຽນຕ່າງຫາກເນາະ, ໂຮງຮຽນເຮົາແທ້ໆບໍ່ໄດ້ມີຫຼັກສູດເນາະ, ແຕ່ວ່າມີຫຼັກສູດເບື້ອງຕົ້ນ, ແຕ່ພວກຄອມພິວເຕີອາດຈະເປັນ AutoCAD ພວກຫຍັງຕ່າງໆ, ຄຳສັ່ງຕ່າງໆ. ແຕ່ໂດຍທົ່ວໄປອາຈານຮຽນ, ອາຈານກໍບໍ່ເຄີຍໄປຈ້າງຮຽນເດ້, ສ່ວນຫຼາຍຮຽນໃນອອນລາຍ. ລົງຢູ່, ລົງໂປຣແກຣມນີ້ຄົນເຄີຍໃຊ້ຈັ່ງລົງເປັນເດ້ເນາະ. ຢູ່ໂຮງຮຽນເຮົານີ້ມີອາຈານສິລິສັກພວກຫຍັງ ເຂົາເຈົ້າກໍເປັນຄົນລົງໃຫ້ໄດ້ພວກນີ້. ຮ້ານຄອມແທ້ຂ້ອຍບໍ່ແນ່ໃຈວ່າເຂົາຊິລົງໄດ້ຄົບບໍ່ເທົ່ານັ້ນເນາະ, ເພາະວ່າໃນໂປຣແກຣມ Civil ມັນມີສາມໂປຣແກຣມທີ່ສອນກັນ. ມັນມີ Civil Design ເນາະ, ເປັນ Civil ຂອງ Survey ສະເພາະເນາະ, ແລ້ວເປັນຂອງ Matrix ທີ່ເປັນ AutoCAD ອີກຕ່າງຫາກເນາະ. ຄື Land ກໍຈະເປັນສາມຕົວຄືກັນ, ຈະເປັນ Land Design ເນາະ, ແລ້ວກໍ Land Survey ແລ້ວກໍ Land Autodesk ທີ່ເປັນ Desktop ທີ່ເປັນຄ້າຍໆ AutoCAD ນະ, ສາມຕົວລວມຢູ່ນຳກັນ, ເວລາໃຊ້ກໍໃຊ້ຮ່ວມກັນຄືກັນ. ຂ້ອຍໃຊ້ທັງສອງເລີຍ, Civil ກັບ Land ແຫຼະຂ້ອຍໃຊ້. ຊື່ເຕັມຂອງ Land ແມ່ນຕົວນີ້ນະ. ມັນຈະຂຽນວ່າ Autodesk Land Desktop. ດຽວ Land ນີ້ມັນກໍຮອດ 2009 ຄືກັນ ແລ້ວມັນຢຸດກາຍເປັນ Civil. ແຕ່ວ່າໃນລະບົບຂອງການພັດທະນາໂປຣແກຣມນີ້ ເລື່ອງ Land ນີ້ມັນຈະສົມບູນສຸດຢູ່ທີ່ມີ 2009 ກັບ 2006 ທີ່ເຈົ້າຈະໃຊ້ແລ້ວໄດ້ສົມບູນກວ່າ. ມັນຈະມີຕັ້ງແຕ່ Land ຍຸກ 2000 ເນາະ, Land 2000i ພວກຫຍັງຕ່າງໆ, ແຕ່ວ່າມັນບໍ່ສົມບູນ, ມັນໃຊ້ບໍ່ໄດ້ຄ່ອງແຄ້ວເທົ່າ Land 2006 ກັບ 2009. ຄື Civil ນີ້ມັນຮອດປີ 2021 ແລ້ວເນາະ ທີ່ເຂົາພັດທະນາເວີຊັນຂຶ້ນມາ. ສ່ວນຫຼາຍການຮຽນກັນຫຍັງຕ່າງໆ ສ່ວນຫຼາຍຂ້ອຍອັດລົງໄປໃນຄລິບຢູ່ໃນເພຈຂອງຂ້ອຍເນາະ, ລອງເຂົ້າໄປສຶກສາມັນກໍໄດ້ເນາະ. ການລົງຫວາ? ການລົງບາງໂຕຂ້ອຍກໍສອນເດ້, ພວກກ້ອງພວກຫຍັງຂ້ອຍກໍສອນຢູ່ໃນຫັ້ນ, ສາມາດເຂົ້າໄປສຶກສາແລ້ວມີຫຍັງຖາມກໍຖາມໄດ້, ຖາມຜ່ານຂໍ້ຄວາມຫຼືຫຍັງຕ່າງໆ. ດຽວຂ້ອຍຊິສົ່ງລິງໃຫ້ຢູ່ທາງກຸ່ມເດີ. ລົງແອັບລົງຫຍັງຂ້ອຍກໍສອນ. ຮະ? ເພຈຂ້ອຍຫວາ? ດຽວຂ້ອຍຊິແຊລົງກຸ່ມໃຫ້ຕາມຫຼັງ. ເພາະວ່າຢູ່ສະໜາມທີ່ຂ້ອຍຢູ່ມັນ ຄືຢູ່ນີ້ເຂົາຈະບລັອກເຟສນະ ບລັອກເຟສບຸກ ຄືເຂົາຈະ ແມ່ນ ຂ້ອຍຢູ່ສະໜາມ. ເພາະວ່າຄົນສ່ວນຫຼາຍເວລາເຂົາມາເຮັດວຽກແລ້ວເຂົາມັກຫຼິ້ນເຟສເນາະ ທາງບໍລິສັດເຂົາຈະເລີຍບລັອກໃນເຄືອຂ່າຍທີ່ສຸມເຈົ້າ ທີ່ເຮົາໃຊ້ຢູ່ໃນບໍ່ນີ້ເນາະ. ຂ້ອຍມາເຮັດວຽກຢູ່ບໍ່ຄຳເຊໂປນ. ເຂົາກໍເລີຍບລັອກໃນເຟສນີ້ ເວລາຮອດ 6 ໂມງແລງພຸ້ນ ເຂົາຈຶ່ງເປີດໃຫ້. ສ່ວນຕອນສວຍ ເລີ່ມຕັ້ງແຕ່ຕອນເຊົ້າ 5 ໂມງເຊົ້າມາ ແມ່ນປິດເບິດ ພວກເຟສບຸກ ພວກຫຍັງຕ່າງໆເນາະ ສາມາດຫຼິ້ນໄດ້ ມີແຕ່ພວກກູໂກ້ ພວກຢູທູບ ພວກຫຍັງຕ່າງໆນີ້ຫຼິ້ນໄດ້ເນາະ ແຕ່ວ່າພວກນັ້ນແທ້ຫຼິ້ນບໍ່ໄດ້. ໃຫ້ພວກນ້ອງໄປເປັນຂໍ້ເງື່ອນໄຂໃນການສຶກສາກໍໄດ້ເນາະ. ໜຶ່ງ ໃຫ້ພວກນ້ອງໄປສຶກສາ ຄືກູເກີນນີ້ເນາະ ກູເກີນນີ້ມັນເຮັດໄດ້ຫຼາຍໆຢ່າງເນາະ. ຄືຂ້ອຍຊິເຮັດໃຫ້ເບິ່ງເນາະ ໃນການສຶກສາ ສົມມຸດວ່າຂໍ້ມູນ ສົມມຸດວ່າເຮົາຢາກໄດ້ແຜນທີ່ຈຸດໃດຈຸດໜຶ່ງເນາະ ເຮົາແຄ່ບລັອກເອົາກໍໄດ້ນະ. ສົມມຸດວ່າຂ້ອຍເທັສນະ ແລ້ວຂ້ອຍກໍແຕ້ມກອບໜຶ່ງຂຶ້ນມາ. ກົດໂອເຄໄປເນາະ. ໃນເສັ້ນເທັສນີ້ເນາະ ມັນຈະສາມາດນຳໄປສຶກສາໄດ້ນະ. ຄືຊຸມເຈົ້າສັງເກດວ່າ ພື້ນທີ່ໃດ ພື້ນທີ່ໃດສູງໃດຕ່ຳ ມັນຈະສາມາດສັງເກດໄດ້ນະ. ລູກສອນມັນກໍຈະແລ່ນຕາມວົງຮອບຂອງທີ່ເຮົາຂີດໄວ້ວ່າ ຈຸດໃດຕ່ຳ ຈຸດໃດສູງ. ສ່ວນຫຼາຍ ເພາະວ່າບົດຮຽນຕໍ່ໄປແມ່ນເຮົາຈະຮຽນແຜນທີ່ ແລະ ແຜນຜັງເນາະ ໃນຊົ່ວໂມງຕໍ່ໄປພຸ້ນເນາະ. ແຜນທີ່ ແລະ ແຜນຜັງ ຄືຄວາມໝາຍວ່າ ຫຼັງຈາກຂ້ອຍສອນວ່າ ເງື່ອນໄຂວ່າ ດ້ານການສຳຫຼວດນີ້ເຂົາເຈົ້າໃຊ້ແບບໃດ ເຂົາເຈົ້າຄວາມເຂົ້າໃຈດ້ານໃດຂອງ ແບບໃດຂອງການສຳຫຼວດແລ້ວ ພວກເຮົາຈະມາເຂົ້າໃນເນື້ອຫາບົດຮຽນຕົວຈິງ. ທີ່ຈິງພວກນ້ອງໜ້າຈະມີປຶ້ມເນາະ ແຕ່ພວກນ້ອງມີແລ້ວບໍ່? ພວກປຶ້ມຮຽນ ປຶ້ມຫຍັງຕ່າງໆ ເອກະສານພວກຫຍັງຕ່າງໆ ຍັງບໍ່ທັນມີເທື່ອຫວາ? ດຽວອ້າຍຊິພະຍາຍາມຄັດເປັນ PDF ສົ່ງໃຫ້ເນາະ. ໄດ້ ດຽວຂ້ອຍຄັດເປັນເອກະສານ ຂ້ອຍຄັດສ່ວນທີ່ອັນນັ້ນອອກ ແລ້ວດຽວຂ້ອຍສາມາດເຮັດເປັນ PDF ສົ່ງໃຫ້ໄດ້. ຢູ່ພວກໂກ້ພວກຫຍັງຕ່າງໆ ພວກເຈົ້າສາມາດສຶກສາໄດ້ເນາະ. ສົມມຸດວ່າ ພື້ນທີ່ສວນເຈົ້າມັນມີເນື້ອທີ່ປະມານເທົ່າໃດຫຍັງຕ່າງໆ ມັນສາມາດສຶກສາໄດ້ນະ. ໃນການວາງແຜນວ່າ ຊິລົງສຳຫຼວດກ່ອນ ຫຼືວ່າຊິວາງແຜນວ່າ ສົມມຸດວ່າເຈົ້າ ຕອນນີ້ຂ້ອຍເປັນເຈົ້າເມືອງ ຫຼືວ່າຂ້ອຍເປັນຄົນຢູ່ພະແນກທີ່ຈະວາງແຜນແລວທາງໃນເງື່ອນໄຂການພັດທະນາຂອງປີນີ້ ຂ້ອຍຊິເຮັດທາງເສັ້ນໃດແດ່ໃນເມືອງຂ້ອຍ ຫຼືວ່າຊິປົວແປງເສັ້ນໃດ ຫຼືວ່າການວາງແຜນນັ້ນ ສ່ວນຫຼາຍເຮົາໃຊ້ຂໍ້ມູນຂອງດ້ານແຜນທີ່ ຫຼືວ່າດ້ານໂປຣແກຣມພວກ Google Earth ພວກຫຍັງຕ່າງໆນີ້ ເປັນຕົວວິເຄາະຂໍ້ມູນທີ່ຈະສຶກສາໃນການອອກແບບ ໃນການລົງສຳຫຼວດ ໃນການຫຍັງຕ່າງໆ ມັນແມ່ນເຮົາໃຊ້ພວກນີ້ນະ. ເພາະວ່າ Google ດຽວນີ້ມັນອັບເດດເກືອບວ່າປີຕໍ່ປີໃຫ້ແລ້ວເນາະ. ຄືພວກນີ້ມັນເປັນລະດັບຂອງມັນນະ ຄືໂຕ I263 ຕ່າງໆ ມັນຈະແລ່ນໄປຕາມເສັ້ນທົ່ວແດນ. ສະນັ້ນໃຫ້ພວກນ້ອງເປັນການສຶກສານະ ໜຶ່ງເງື່ອນໄຂທີ່ຈະສຶກສາ ດຽວອ້າຍຈະໃຫ້ເປັນຂໍ້ວຽກບ້ານເພື່ອຄົ້ນຄວ້າກໍໄດ້ ດຽວຈະລົງໄປໃນກຸ່ມໃຫ້ເນາະ ວ່າເຮົາຈະຄວນສຶກສາຕົວໃດຕົວໃດກ່ອນ ເພື່ອຕອບສະໜອງຕໍ່ການສຶກສາເຮົາເນາະ. ເຄເນາະ ມື້ນີ້ຂໍຈົບກ່ອນເນາະ. ອ້າວ ຂອບໃຈເຊັ່ນກັນ. ຂ້ອຍຊື່ບຸນທັນເນາະ. ວ່າ ຊື່ຂ້ອຍຢູ່ໃນແຖວໃບທີໜຶ່ງນະ. ຊື່ຂ້ອຍມັນຕົວນັ້ນນະ. ບາດນີ້ ພັກຜ່ອນໄດ້ເນາະ ກຳລັງຍາມອອກຢູ່. ຂ້ອຍບໍ່ເຊັກກໍໄດ້ ມັນເອົາອອກເລີຍ.